ວລາເຮົາເຫັນອັນນະ ເປັນປະໂຫຍກໄປແລ້ວ ມັນຈະມີຄະນິດສາດຂຶ້ນມາ ຫຼືອາດຈະມີຮູບແຊກເຂົ້າມາແມ່ນບໍ່ເນາະ? ສະນັ້ນເຮົາ ຖ້ານັກສຶກສາມີໂນ້ດບຸກ ຫຼືວ່າມີຄອມຕັ້ງໂຕະຢູ່ທີ່ບ້ານ ຖືວ່າຍິ່ງເປັນການດີແຫຼະເນາະ ຍິ່ງເປັນການດີ ເພາະວ່ານັກສຶກສາຈະໄດ້ເຫັນ ຕິດຕາມອັນນະ ເວລາອາຈານອັນນະ ແຊສະກຣີນເຂົ້າໄປແລ້ວວ່າ ແຕ່ລະປຸ່ມ ແຕ່ລະອັນນະ ບັນຫາ ແຕ່ລະເມນູຕ່າງໆ ມັນຈະຢູ່ໃສເນາະ ແລ້ວກໍມີການພິມຄະນິດສາດ ພິມທາງດ້ານສະຖິຕິເນາະ ເພື່ອເຮັດໃຫ້ເຮົານີ້ມີຄວາມຊຳນິຊຳນານໃນການຂຽນບົດລາຍງານລາຍວິຊາຕ່າງໆ ທີ່ເຮົາຮຽນມາເນາະ ແມ້ກະທັ່ງຈົນໄປຮອດອັນນະ ເວລາເຮົາຈະຂຽນວິທະຍານິພົນ ເວລານັກສຶກສາໄປຝຶກງານ ນັກສຶກສາຈະໄດ້ພິມເນາະ ຂໍ້ມູນຕ່າງໆເຂົ້າຢູ່ໃນຄອມພິວເຕີນະ ອາດຈະໃຊ້ມືຖືນີ້ກໍໄດ້ຢູ່ ໃຊ້ອອນລາຍ ແຕ່ວ່າສິ່ງສຳຄັນນີ້ເນາະ ຖ້າເຮົາມີນີ້ ຖືວ່າເປັນການດີທີ່ສຸດເນາະ ເປັນການດີທີ່ສຸດ ແລະ ອັນນັ້ນ ນອກເໜືອໄປຈາກນີ້ເນາະ ການຮຽນຄະນິດສາດນີ້ ການຮຽນຄະນິດສາດນີ້ແມ່ນວິຊາອື່ນເນາະ ວິຊາອື່ນໆຫັ້ນ ຖ້າວ່າເປັນໄປໄດ້ນີ້ນະ ອັນອາຈານຈະຂໍແນະນຳວ່າ ຖ້າພວກນ້ອງໃຊ້ໂທລະສັບເນາະ ພວກນ້ອງໃຊ້ໂທລະສັບນີ້ກໍໄດ້ຢູ່ ເວລາເປີດເບິ່ງ ແຕ່ສິ່ງສຳຄັນນີ້ຕ້ອງມີອາວຸດ ຫຼືວ່າອັນອຸປະກອນ ອາຈານເວົ້າອາວຸດ ອຸປະກອນໃນການອັນຂີດຂຽນເນາະ ໃນການຂີດຂຽນ ແລ້ວກໍມີປຶ້ມເພື່ອຈົດກ່າຍບັນທຶກຄັກແນ່ ເພາະວ່າຄະນິດສາດນີ້ມັນບໍ່ຄືວິຊາເລົ່າ ຄູອາຈານສອນນີ້ເຂົາເຈົ້າຈະອະທິບາຍເນາະ ຕອນນີ້ຮຽນອອນລາຍນີ້ແມ່ນບາງຄົນເຂົາເຈົ້າກໍ ອາຈານບາງທ່ານນັ້ນກໍອະທິບາຍວິທີຄິດໄລ່ເນາະ ແຕ່ວ່າຖ້າເຮົາມີການຈົດກ່າຍໄປເນາະ ມັນກໍຈະເປັນ ເອີ້ນວ່າ ອັນນັ້ນ ບັນທຶກ ເອີ້ນວ່າ ມັນສະໝອງຂອງເຮົານີ້ຈະບັນທຶກໄດ້ລາຍລະອຽດເນາະ ຖ້າເຮົາຟັງຊື່ໆ ບໍ່ໄດ້ຈົດກ່າຍບັນທຶກຂໍ້ຄວາມຫຍັງນີ້ ມັນກໍລືມໄວແມ່ນບໍ່? ພວກນ້ອງຄິດແນວນັ້ນບໍ່? ລືມໄວເນາະ ລືມໄວ. ສະນັ້ນນີ້ ອາຈານສອນປີ 2 ນະ ຄະນິດສາດປັດຈຸບັນນີ້ ນັກສຶກສາປີ 2 ທາງຄະນິດສາດເນາະ MA ST ແດ່ເນາະ ພວກສະຖິຕິ ພວກຄະນິດສາດ ນັກສຶກສານີ້ຄ່ອນຂ້າງຈະບໍ່ຫຼາຍປານໃດເທົ່າອັນນະ ນັກສຶກສາ MA AB ເຂົາເຈົ້າຈະຫຼາຍເນາະ ເປັນ 20 30 ຄົນ. ລຸ້ນເມື່ອກີ້ນີ້ກະມີ 30 ຄົນເນາະ ຕອນແລກໆນີ້ ດຽວນີ້ກໍຄ່ອຍໆທະຍອຍອອກໄປ ທະຍອຍອອກໄປ ຮອດປີ 2 ແລ້ວຄ່ອຍໆທະຍອຍອອກໄປ ນັກສຶກສາກັນ ບາງເທື່ອເຂົາເຈົ້າກໍອາດຈະມີແບບເງື່ອນໄຂ ຢາກຍ້າຍສາຍຮຽນແດ່ ຫຼືວ່າບາງຄົນອາດຈະມາຮຽນແລ້ວເນາະ ແລ້ວເງື່ອນໄຂຫຍັງບໍ່ອຳນວຍຄວາມສະດວກ ບາງຄົນກໍອອກໄປ ກໍອອກໄປ. ຍັງຄົບແລ້ວບໍ່ ນັກສຶກສາເຮົາ ຫຼືວ່າຍັງ? ຍັງຄົນໜຶ່ງອາຈານ. ວ່າ ຍັງຄົນໜຶ່ງ. ຍັງທ້າວສອນບໍ່? ແລ້ວນ້ອງຊາຍມີສາມຄົນເນາະ. ອັນນ່າ ປີ 1 ນີ້ເນາະ ພາກຮຽນທີ 1 ນີ້ ພວກນ້ອງຈະໄດ້ຮຽນວິຊາຄອມພິວເຕີພື້ນຖານກັບອາຈານ ແຕ່ໄປຮອດປີ 2 ແລ້ວຈະມີວິຊາໃໝ່ ພາກຮຽນທີ 2 ຂອງປີ 1 ຈະມີວິຊາໃໝ່ມາອີກເນາະ ຈະໄດ້ສອນ ແລ້ວໄປຮອດປີ 2 ພາກຮຽນທີ 1 ຈະມີວິຊາເພີ່ມມາອີກເນາະ ຈະໄດ້ສອນພ້ອມ. ຕອນນີ້ຢ່າຟ້າວໜີຈາກກັນເດີ. ຈະເພີ່ມເນາະອາຈານເນາະ. ຮະ? ຮະ? ເພີ່ມມາເລື້ອຍໆ. ແລ້ວນັກສຶກສານີ້ຄ່ອຍໆທະຍອຍເຂົ້າມາເນາະ ເພາະຕອນນີ້ນີ້ ມຊ ເພິ່ນກໍຍັງເປີດຮັບນັກສຶກສາຢູ່ ເພາະວ່າເພິ່ນໃຫ້ບຸລິມະສິດພິເສດກ່ຽວກັບນັກສຶກສາທີ່ລົງທະບຽນແລ້ວ ແຕ່ວ່າບາດເວລາເສັງອອນລາຍຕອນນັ້ນຫັ້ນ ແມ່ນອັນນ່າ ບາງເທື່ອເນັດເຂົາເຈົ້າມີບັນຫາ ເຂົ້າມາເສັງບໍ່ໄດ້ ກໍເລີຍວ່ານະໂຍບາຍເຂົາເຈົ້າເຂົ້າມາເນາະ ບາງຄົນຢູ່ຫ່າງໄກສອກຫຼີກ ຫຼືມີກຸ່ມໜຶ່ງເຂົາເຈົ້າກໍບໍ່ໄດ້ລົງທະບຽນສອບເສັງອອນລາຍເນາະ ແຕ່ວ່າມີຈຸດປະສົງຢາກເຂົ້າມາຮຽນ ມຊ ເຂົາເຈົ້າກໍເອົາຄະແນນຢູ່ ມ.7 ມາວັດແທກເອົາເນາະ ມາທຽບເອົາ. ດຽວນີ້ກຳລັງປະກາດໄປ ອາຈານກໍບໍ່ຈື່ວ່າເຂົາເຈົ້າປະກາດໄປຈັກຊຸດແລ້ວເນາະ ຍັງບໍ່ໄດ້ຕິດຕາມ. ຂອງນ້ອງລຸ້ນທຳອິດຕິ ລາຍຊື່ປະກາດອອກມາ ຫຼືວ່າລຸ້ນທີສອງ? ຕົ້ນທຳອິດ. ຕົ້ນທຳອິດ ອໍ ສົງໄສ ຖືວ່າສອບເຂົ້າມາເນາະ ສອບເຂົ້າມາໄດ້ເນາະ ຖືວ່ານັກສຶກສາສອບເຂົ້າມາໄດ້ນີ້ມາ ແລ້ວມີຄວາມຕັດສິນໃຈເຂົ້າມາຮຽນຢູ່ພາກວິຊາຄະນິດສາດ. ຜູ້ອາຈານຫຼາຍທ່ານນີ້ເຂົາເຈົ້າກໍຊົມເຊີຍ ເພາະວ່າພາກວິຊາທີ່ຮຽນຢູ່ໃນ ມຊ ນີ້ເນາະ ຄັນຊິເວົ້າແລ້ວ ຄະນິດສາດມັນຍາກກວ່າໝູ່ວ່າຊັ້ນຊະ ແຕ່ນັກສຶກສາມີຄວາມຕັດສິນໃຈສູງທີ່ຈະມາຮຽນ ກໍຖືວ່າຊົມເຊີຍນະ ຕັ້ງອົກຕັ້ງໃຈເນາະ. ອາດຈະໄດ້ພົບກັນພີ້ແຫຼະ ຈົນຮອດປີ 4 ພຸ້ນແຫຼະ ສຸດທ້າຍ. ຈື່ຊື່ອາຈານແດ່ເນາະ ອາຈານສອນໄຊເນາະ ອາຈານຢູ່ອັນນ່າ ຊື່ຢູ່ໃນກຸ່ມນັ້ນເນາະ ອາຈານສອນໄຊ ຊົງວິໄລ ອາຈານເປັນຄົນຊຽງຂວາງ. ມື້ນັ້ນອາຈານກໍແນະນຳເດ້ ເຫັນບໍ່? ແນະນຳມື້ເພິ່ນຮ່ວມນິເທດນະ ພວກນ້ອງໄດ້ຍິນບໍ່? ພວກນ້ອງໄດ້ເຂົ້າຮ່ວມບໍ່ຕິ? ໄດ້ຍິນອາຈານ. ອໍ ມື້ນັ້ນອາຈານແນະນຳເປັນຈັ່ງໃດ? ພໍຟັງໄດ້ຢູ່ບໍ່? ກໍໄດ້ຢູ່. ວ່າຟັງທັນຢູ່ແມ່ນບໍ່? ກະມີໜ້ອຍໜຶ່ງ ເພາະວ່າອັນນ່າ ປະຫວັດຄວາມເປັນມາຂອງອາຈານກະ ແລະ ຢູ່ຊຽງຂວາງນີ້ກະຈົບອຸດົມໃນປີ 1993 ແລະ ຕອນນັ້ນພວກນ້ອງຄືຊິບໍ່ທັນເກີດເທື່ອເນາະ. 93 ນີ້ມາຮອດທ້າຍປີ 93 ຕໍ່ໃສ່ອັນນ່າ ສົກ 93 94 ອາຈານກໍເດີນທາງຈາກຊຽງຂວາງມາຮຽນຢູ່ ມຊ ນີ້ແຫຼະນະ. ແຕ່ວ່າຮຽນຢູ່ໃນສະໄໝນັ້ນແມ່ນ ຫຼັກສູດນີ້ເປັນ ເອີ້ນວ່າມະຫາວິທະຍາໄລສ້າງຄູວຽງຈັນ. ແລະ ຜູ້ໃດທີ່ເຂົ້າມາຮຽນຢູ່ໃນສະຖາບັນແຫ່ງນີ້ ໃນເມື່ອກ່ອນ ຖືວ່າຈະເປັນຄູລ້ວນໆເລີຍ ຈົບອອກໄປແລ້ວໄປເປັນຄູເນາະ ເປັນຄູ ແລ້ວບາງຄົນກໍມາຈາກຕ່າງແຂວງ ເຂົາເຈົ້າກໍກັບໄປສອນຢູ່ແຂວງຕົນເອງ. ແຕ່ວ່າອາຈານນີ້ບໍ່ໄດ້ກັບໄປ ເພາະວ່າສະໄໝນັ້ນແມ່ນເຂົາເຈົ້າປ່ຽນເນາະ ເອີ້ນວ່າຫັນປ່ຽນຈາກອັນນ່າ ວິທະຍາໄລສ້າງຄູວຽງຈັນ ໂດຍທີ່ວ່າຮີບໂຮມເອົາບັນດາສະຖາບັນການຊັ້ນສູງຕ່າງໆ ມັນຈະມີຊົນລະປະທານຕາດທອງ ແລ້ວກໍມີການກະເສດນາບົງ ແລ້ວກໍມີ ຄວສ ກົດໝາຍ ປ່າໄມ້ ຫຼາຍພາກສ່ວນໂຮມເຂົ້າກັນ ກາຍເປັນມະຫາວິທະຍາໄລແຫ່ງຊາດນະ ປີ 96 97 ກໍຄືຕອນທີ່ອາຈານສະເໜີ ອາຈານຈົບປີ 96 97 ແລ້ວກໍເລີຍວ່າໄດ້ສອນຢູ່ອັນນ່າ ມຊ ນີ້ເນາະ. ຕອນນັ້ນກໍເສັງໄດ້ອັນດັບທີ 3 ນະ ຂອງນັກສຶກສາ. ແຕ່ກີ້ມີສອງຫ້ອງ ພວກລຸ້ນອາຈານມາຮຽນ ສອງຫ້ອງກໍບໍ່ຫຼາຍດອກນະ. ຫ້ອງທີໜຶ່ງ ຫ້ອງໜຶ່ງກໍມີປະມານ 25 ຄົນ ສອງຫ້ອງກໍ 50 ຄົນ. ເສັງໄດ້ທີ 3 ກໍເລີຍວ່າໄດ້ຢູ່ ເປັນອາຈານສອນຢູ່ພາກວິຊາຄະນິດສາດເປັນຕົ້ນມາ. ຫຼັງຈາກນັ້ນກໍຄ່ອຍໆໄປສຶກສານະ ເພາະວ່າການຮຽນນີ້ເຮົາກໍຮູ້ແລ້ວວ່າ ມັນບໍ່ມີວັນສິ້ນສຸດເນາະ ພວກນ້ອງແມ່ນບໍ່? ເລນິນມັນກໍຍັງວ່າຮຽນແລ້ວຮຽນອີກ ຮຽນເລື້ອຍໄປ. ຮຽນຫຼາຍເທົ່າໃດ ຍິ່ງມີ ເອີ້ນວ່າຄວາມຮູ້ຫຼາຍນະ ຍິ່ງມີປະສົບການຫຼາຍ. ເນາະ ຄືກັນ ຫຼັງຈາກຈົບຄະນິດສາດແລ້ວ ສາມາດໄປຮຽນຕໍ່ໂທບໍ ໄປຮຽນຕໍ່ເອກກໍໄດ້ເນາະ ຫຼືວ່າໄປເປັນພະນັກງານແລ້ວກໍສາມາດໄປຮຽນຕໍ່ໄດ້. ອາຈານຢາກໃຫ້ອັນນັກສຶກສາແຕ່ລະຄົນລອງແນະນຳວ່າ ມາ ຊື່ຈັ່ງໃດເນາະ ມາຈາກໃສ ເພາະຕອນນີ້ເຮົາຈະອັນນ່າ ລວມກັນຄ່າວໆໄວ້ກ່ອນ ຈົນໄດ້ຮອດເວລາ 3 ໂມງ ເພາະວ່າດຽວນີ້ນີ້ຍັງລໍຖ້າອີກສອງຫ້ອງທີ່ເຮົາຈະໄດ້ຮຽນເລັກເຈີຮ່ວມກັນ. ເອົາ ຜູ້ໃດກ່ອນຈະແນະນຳ? ພາວະດີບໍ? ເອົາ ພາວະດີກ່ອນກໍໄດ້ເນາະ. ໂດຍ ສະບາຍດີອາຈານ ແລະ ເພື່ອນໆທຸກຄົນ. ນ້ອງຊື່ນາງພາວະດີ ເຂັມມະລາດ ຊື່ຫຼິ້ນຊື່ມາຍ ມາຍເນາະ ຊື່ຫຼິ້ນ ເກີດເມືອງນອນເນາະ. ເຈົ້າ ໂດຍ ບ້ານເກີດເມືອງນອນກໍຢູ່ບ້ານນ້ຳລິນ ເມືອງໂພນໂຮງ ແຂວງວຽງຈັນ. ອໍ ບ້ານນ້ຳລິນ ໂອເຄ ບ້ານນ້ຳລິນ. ໂດຍ ຈົບຈາກໂຮງຮຽນ ມຊ ໂພນໂຮງ. ມຊ ຍິນດີທີ່ໄດ້ຮູ້ຈັກເດີ້. ເຈົ້າ ຍິນດີຕ້ອນຮັບເນາະ. ໂອເຄ ຜູ້ຕໍ່ໄປ ຜູ້ຕໍ່ໄປເນາະ ຜູ້ໃດເນາະ? ເອົາ ໄອ້ນ້ອງຍິງເຮົາໝົດກ່ອນເນາະ ແລ້ວໄອ້ນ້ອງຊາຍ ສູດອາວອນ. ອາຈານເປີດກ້ອງບໍ່? ເອີ ເປີດກ້ອງກໍໄດ້ເນາະ. ເອົາຫຼາຍ ອາຍລະ ໜ້າຫຼາຍນີ້ເພິ່ນວ່າ. ເປັນຫຍັງ ໝູ່ຄູ່ກໍເປີດໝົດເດ້. ໂອເຄ ສະບາຍດີອາຈານ. ເຈົ້າ ສະບາຍດີ. ລະ ເອີຍ ຫຼານຊື່ວ່ານາງສຸພາພອນ ມາກອນຄຳ. ໂອເຄ. ເອົາແຕ່ບ້ານກໍພໍຕິບໍ່ອາຈານ? ອັນນ່າ ເອົາບ້ານເກີດເມືອງນອນ ແລ້ວກໍຈົບການສຶກສາ ຈົບອຸດົມມາຈາກໃສນະ? ຢູ່ບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ອໍ ຈົບໂຮງຮຽນ ມສ ສາທິດ. ສາທິດເນາະ. ໂດຍ. ໂອເຄ ຍິນດີຕ້ອນຮັບເດີນ້ອງເດີ. ພັກກ່ອນ ສຸພາພອນ. ຜູ້ຕໍ່ໄປ. ໂດຍ ສະບາຍດີອາຈານ. ເຈົ້າ ນ້ອງຊື່ນາງແຫຼໄຊ. ເຈົ້າ. ຈົບມາຈາກໂຮງຮຽນ ມສ ບ້ານໂພນ ເມືອງລະມາມ ແຂວງເຊກອງ. ໂອ້. ປັດຈຸບັນ ໂດຍ ປັດຈຸບັນມາຢູ່ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຕອນນີ້ຢູ່ນະຄອນຫຼວງວຽງຈັນເນາະ? ໂດຍ. ໂອເຄ ຢູ່ນຳພີ່ນ້ອງບໍ່ເນາະ? ແມ່ນ ຢູ່ນຳພີ່ນ້ອງ. ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອເຄ ດີຫຼາຍ. ຜູ້ຕໍ່ໄປ. ສະບາຍດີອາຈານ. ເຈົ້າ ສະບາຍດີ. ຫຼານຊື່ນາງບຸນວິໄລ ໄຊຍະເພັດ. ບຸນວິໄລເນາະ. ຈົບຈາກໂຮງຮຽນ ມສ ເວີນຄຳ. ປັດຈຸບັນມາຢູ່ນຳອ້າຍຢູ່ໜອງແຕ່ງ. ໜອງແຕ່ງ ໜອງແຕ່ງໄປທາງອັນນ່າ ຕາດມູນນັ້ນບໍ່? ໂດຍ. ໂອເຄ ຍິນດີຮູ້ຈັກ. ຜູ້ຕໍ່ໄປ ມະນີຈັນ. ໂດຍ ນ້ອງມະນີຈັນ ໄຊມູນຄຸນ ຢູ່ບ້ານສີລຳດວນ ຈັນທະບູລີ ນະຄອນຫຼວງ. ອ້າວ ແມ່ນວ່າໃກ້ໆນີ້ລະເນາະ. ໂດຍ ແມ່ນລະ. ບ້ານສີລຳດວນ. ໂດຍ ນ້ອງຈົບຈາກໂຮງຮຽນອັນ ມສ ຫຼຽວໂຕ້. ມສ ຫຼຽວໂຕ້. ໂດຍ ແຕ່ວ່າເຂົາ ໂອ້ ພາສາຈີນສຸດຍອດເລີຍເນາະ. ແມ່ນບໍ່? ພາສາຈີນໄດ້ຢູ່ບໍ່? ໄດ້ເນາະ. ຖືວ່າໂອເຄອາຈານ. ໂອເຄ ດີຫຼາຍ ດີຫຼາຍ. ເພາະມັນ ອັນນ່າ ເພາະວ່າແຕ່ລະປີຜ່ານມານີ້ ທາງຄະນະວິທະຍາສາດທຳມະຊາດນີ້ ເຂົາເຈົ້າກໍມີ ອັນວ່າມີທຶນ ເຂົາເອີ້ນວ່າມີການໄປເສັງເອົາທຶນ ແລ້ວອາດຈະມີເສັງໄປຈີນໄປຫຍັງຕ່າງໆເນາະ. ຄັນວ່າອັນນ່າ ເພິ່ນປະກາດມານີ້ ສາມາດສະໝັກເສັງໄດ້ເລີຍ. ຖ້າເຮົາໄດ້ພາສາຈີນນີ້ຍິ່ງເປັນການດີແຫຼະ. ຊົມເຊີຍເດີນ້ອງເດີ. ຜູ້ຕໍ່ໄປ ອ້າຍນ້ອງຊາຍ. ຈານ ນ້ອງກ່ອນກໍໄດ້. ໂອເຄ ໂອເຄ ສຸດາວອນເນາະ. ໂດຍ ສະບາຍດີ ນ້ອງເອງຊື່ສຸດາວອນ ຫົງທະຈັກ ບ້ານເກີດແມ່ນບ້ານພະໄຊ ເມືອງຊຳເໜືອ ແຂວງຫົວພັນ. ອໍ. ຈົບມາຈາກໂຮງຮຽນ ມ.ປາຍຕົວແບບ. ປັດຈຸບັນ ໂຮງຮຽນ ມ.ປາຍຕົວແບບ. ໂດຍ. ອັນແມ່ນໂຮງຮຽນຊົນເຜົ່າຫັ້ນບໍ່? ໂຮງຮຽນພອນສະຫວັນແມ່ນບໍ່? ບໍ່ ບໍ່ແມ່ນຈ້ະ. ເອີ້ນວ່າໂຮງຮຽນຕົວແບບເນາະ. ໂດຍ. ເຈົ້າ ເຈົ້າ ເຈົ້າ. ອໍ ຢູ່ຊຳເໜືອນີ້ກໍມີໝູ່ຂອງອາຈານເດ້ ເປັນ ສສ ຢູ່ຫັ້ນນະ. ຮູ້ຈັກເພິ່ນບໍ່? ສສ ຜູ້ຍິງດອກ. ຊື່ ອາຈານ ນ້ອງວ່າຊື່ ຊື່ນາງສວຍເພັດ. ເປັນ ສສ ຢູ່ແຂວງຫົວພັນ. ເຄີຍເຫັນເພິ່ນ ບໍ່ຮູ້ອາຈານ. ຮະ? ບໍ່ຮູ້. ບໍ່ຮູ້ເນາະ. ແລ້ວເພິ່ນຢູ່ໃນອັນ ຢູ່ເມືອງຊຳເໜືອຫັ້ນແຫຼະ ຢູ່ເມືອງຊຳເໜືອ. ໂດຍ. ໂອເຄ ຍິນດີຮູ້ຈັກ. ແມ່ນ້ອງຊາຍມີສາມຄົນເນາະ. ຜູ້ໃດກ່ອນ? ສອງຄົນປິດກ້ອງໄວ້ຢູ່. ໄປກ່ອນກໍໄດ້ຈ້ະ. ໂອເຄ ໄດ້. ສະບາຍດີອາຈານ ນ້ອງຊື່ວ່າ ລັດຖາ ອິນທະວົງ ຢູ່ບ້ານໜອງຍາງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈົບມາຈາກ ມສ ໜອງບອນ. ຍິນດີຮູ້ຈັກເນາະ ຈາກນະຄອນຫຼວງວຽງຈັນ. ຜູ້ຕໍ່ໄປ. ນ້ອງອະໄລອາຈານ? ສະບາຍດີ ນ້ອງອາອຸໄທ ວົງສະຫວັນ ບ້ານເກີດເມືອງນອນ ແມ່ນຢູ່ບ້ານນ້ຳພຸ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຈົບຈາກໂຮງຮຽນ ມສ ຫາດກ້ຽງ ເມືອງໄຊທານີ ນະຄອນຫຼວງວຽງຈັນ. ປັດຈຸບັນຢູ່ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງ. ບ້ານເກີດເມືອງນອນຢູ່ບໍ່ແກ້ວເນາະ? ໂດຍ ແມ່ນ. ແຕ່ວ່າມາຈົບຢູ່ວຽງຈັນ. ແມ່ນ ຍ້າຍມາຮຽນ ມ.7 ຢູ່ພີ້. ອໍ ຍ້າຍມາຮຽນ ມ.7 ຢູ່ພີ້ ກໍເລີຍວ່າມາຢູ່ນຳໃຜ? ຢູ່ນຳພີ່ນ້ອງບໍ່? ນຳພີ່ນ້ອງ. ໂອເຄ ຜູ້ຕໍ່ໄປບັດນີ້ ສຸດທ້າຍເນາະ. ໂດຍ ສະບາຍດີ ນ້ອງມີຊື່ວ່າ ພະສອນ ທອງອຸໄລ. ບໍ່ໄດ້ເປີດກ້ອງບໍ່ເນາະ? ບໍ່ໄດ້ນຸ່ງເສື້ອຂາວອາຈານ. ອໍ ບໍ່ເປັນຫຍັງ ມື້ໜ້າກໍເປັນ ມື້ໜ້ານຸ່ງກໍໄດ້ເນາະ. ບໍ່ໄດ້ນຸ່ງເສື້ອຂາວແລ້ວບໍ່ໄດ້. ໂອເຄ. ສະບາຍດີນ້ອງ. ຫາກໍເຫັນໜ້າເພິ່ນ. ວ່າ ນ້ອງມີຊື່ວ່າ ທ້າວສອນ ທອງອຸໄລ ມາຈາກເມືອງແອດ ຮ ຮຽນຈົບຢູ່ໂຮງຮຽນ ມສ ເມືອງແອດ ແລ້ວກະບ້ານເກີດເມືອງນອນກະຢູ່ເມືອງແອດຫັ້ນແຫຼະ. ເມືອງແອດ ແຂວງຫົວພັນພຸ້ນຫວາ? ແມ່ນ ແຂວງຫົວພັນ. ອໍ ປັດຈຸບັນກະຢູ່ຫ້ວຍຫົງ. ຫ້ວຍຫົງ ຢູ່ນຳພີ່ນ້ອງ. ຫ້ວຍຫົງນີ້ ໂອເຄ ຢູ່ເມືອງແອດນີ້ບໍ່ເວົ້າຄືໄທຊຳເໜືອເນາະ? ແມ່ນ. ມາຢູ່ວຽງຈັນແຕ່ນ້ອຍບໍ່ ຫຼືວ່າຈັ່ງໃດ? ບໍ່ ຫາກະມາໄດ້ ຍັງບໍ່ຮອດເດືອນຊ້ຳ. ແມ່ນຫວາ? ເອີ ໂອເຄ ຫ້ວຍຫົງນີ້ເນາະ ໃກ້ໆບ້ານອາຈານນີ້ເດ້ນີ້. ວ່າ ແມ່ນ. ອາຈານຢູ່ບ້ານໃດ? ອາຈານຢູ່ບ້ານຕັນມີໄຊ ໂຮງຮຽນທະນາຄານ. ໃກ້ໆກັນ. ໃກ້ກັບສະຖາບັນການທະນາຄານ. ເຄີຍຮູ້ບໍ່ ສະຖາບັນການທະນາຄານ? ຢູ່ ຮູ້ອາຈານ. ເອົ້າ ນ້ອງກະຮຽນຢູ່ນັ້ນຢູ່. ອໍ ຮຽນຢູ່ຫັ້ນອີກ ບັນຊີ ຫຼືວ່າການເງິນ? ບັນຊີ. ຮຽນພາກໃດ ພາກຄ່ຳຫວາ? ແມ່ນແທ້ ພາກປົກກະຕິນີ້ລະອາຈານ ແຕ່ວ່າຊິອອກມາຮຽນຢູ່ ມສ. ອໍ ເນາະ ຍິນດີໄດ້ຮູ້ຈັກທຸກໆຄົນເດີ. ຂອບໃຈທີ່ວ່າໃຫ້ການແນະນຳເນາະ. ວັນນີ້ນີ້ອາຈານຊິຖາມວ່າ ນັກສຶກສາເຮົາເຄີຍໄດ້ຮຽນສຳຜັດກັບຄອມພິວເຕີມາກ່ອນບໍ່ ຫຼືວ່າສຳຜັດແຕ່ໂທລະສັບມືຖື? ຜູ້ໃດເຄີຍຮຽນຄອມພິວເຕີມາກ່ອນ? ຫຼານເຄີຍຮຽນຢູ່ ມ.7. ອໍ ຮຽນຄອມພິວເຕີເນາະ ຮຽນກ່ຽວກັບອັນນັ້ນ ກ່ຽວກັບ Microsoft Word ຫຼືວ່າແມ່ນ Office ຕ່າງໆນີ້ແມ່ນບໍ່? ຮຽນທັງໝົດເລີຍ. ໂອ້ ດີຫຼາຍ. ແຕ່ກໍພໍໄດ້ຢູ່. ໄດ້ຢູ່ເນາະ. ແຕ່ວ່າມັນຍຸກປັດຈຸບັນນີ້ ມັນຄອມພິວເຕີນີ້ຄືເຮົາຮູ້ແຫຼະ ມັນມີການອັບເດດທາງດ້ານໂປຣແກຣມ ບັນດາຊອບແວ ຮາດແວຕ່າງໆ ມັນມີການອັບເດດເບິດ ຄືໂທລະສັບເຮົານີ້ແຫຼະເນາະ. ດຽວນີ້ນີ້ ຍົກຕົວຢ່າງວ່າ ໂທລະສັບ iPhone ດຽວນີ້ມັນຮອດອັນ iPhone ທີເທົ່າໃດລະ? 10 ກວ່າແລ້ວແມ່ນບໍ່? 14 ແລ້ວ. 14 ແລ້ວແມ່ນບໍ່? ນຳມັນບໍ່ທັນເນາະ ບັນດາຊອບແວ ຫຼືວ່າເຄື່ອງມື tool ຂອງມັນ ມັນຍິ່ງມີການພັດທະນາ ແລ້ວກໍມີການປັບປຸງອັບເດດຂຶ້ນໄປເລື້ອຍໆ. ລະບົບ OS ຂອງມັນກໍມີການພັດທະນາ. ບາງເທື່ອ iPhone 4 iPhone 5 ດຽວນີ້ບໍ່ເຮັດລະ ເພາະມັນອັບເດດບໍ່ໄດ້ລະເນາະ ມັນຂັ້ນສູງໄປ. ສະນັ້ນເວລາເຂົ້າມາຢູ່ໃນ ໃຊ້ຢູ່ໃນຄອມພິວເຕີນີ້ຄືກັນເນາະ. ສ່ວນແຕ່ກີ້ກໍແມ່ນໃຊ້ Windows ຂອງ Windows XP Windows 2003 Office 2003 ເນາະ Windows ME ແລ້ວກໍ Office ນີ້ມັນກໍຄ່ອຍໆເພີ່ມຂຶ້ນ ເພີ່ມຂຶ້ນ ດຽວນີ້ຮອດ Office 2020 22 ແລ້ວບໍ ປານນີ້. ແຕ່ວ່າອັນນ່າ ຫຼາຍຄົນກໍຍັງໃຊ້ Office ອັນນ່າ 2016 ກໍຍັງມີ. ຄືອາຈານນີ້ກໍໃຊ້ Office 2016 ໃຊ້ກ່ຽວກັບການພິມເອກະສານ ພິມຕ່າງໆເນາະ ເຫັນຂໍ້ມູນຕ່າງໆຢູ່ໃນລະບົບຄອມພິວເຕີນີ້. ໂດຍລວມແລ້ວຢູ່ໃນພາກຮຽນທີ 1 ເຮົານີ້ຈະໄດ້ຮຽນກ່ຽວກັບ Microsoft Word ເນາະ ມັນກໍມີເລີ່ມຕັ້ງແຕ່ຕົ້ນຈົນຈົບຂອງ Microsoft Word ເນາະ. ສິ່ງທີ່ເຮົາເຄີຍຮຽນມານີ້ກໍຈະມີການ ເອີ້ນວ່າການພິມເອກະສານ, ການຈັດຟໍແມັດເອກະສານເນາະ, ການເຊບຮູບ ຫຼືວ່າເຊບເອກະສານຕ່າງໆ, ການແຊກ, ການພິມທາງດ້ານຄະນິດສາດເນາະ. ຄະນິດສາດເຄີຍພິມບໍ່? ຄະນິດສາດ ມັນຈະມີໂປຣແກຣມເນາະ ພິມ ເອີ້ນວ່າເປັນໂປຣແກຣມ MathType. ເວລາເຮົາລົງ Office ເຂົ້າໄປນີ້ ມັນຈະມີໂປຣແກຣມໃນໂຕແລ້ວ ແຕ່ວ່າເຮົາ ມັນເຄື່ອງມືຂອງມັນຈະບໍ່ຄົບຖ້ວນເນາະ ຈະບໍ່ຄົບຖ້ວນ. ເຮົາຈຳເປັນຈະຕ້ອງໄດ້ອັບເດດ ນັ້ນກໍຄືຕ້ອງໄດ້ອັນນ່າ ເຊັດອັບໂປຣແກຣມ MathType ລົງໄປເນາະ. MathType ນີ້ມັນຈະໄປຊ່ວຍອັບເດດການພິມຄະນິດສາດໃຫ້ມັນສວຍງາມຂຶ້ນເນາະ. ຈັ່ງໃດອາຈານຈະລອງສາທິດໃຫ້ພວກນ້ອງເບິ່ງເນາະ. ເຮົາລອງເຂົ້າໄປເບິ່ງໜ້າຕາຂອງ Microsoft Word ເນາະ ແລະ ອີກອັນໜຶ່ງເຮົາຈະໄດ້ຮຽນ ຫຼັງຈາກຮຽນ Word ໝົດແລ້ວ ເຮົາຈະໄດ້ຮຽນກ່ຽວກັບ Microsoft Excel ເນາະ ເປັນໂປຣແກຣມທາງດ້ານການຄຳນວນ. ເຮົາຈະໄດ້ຮຽນກ່ຽວກັບຟັງຊັນຕ່າງໆ ຫຼືວ່າການຄຳນວນຄິດໄລ່ເນາະ ແລ້ວກໍຈະມີການອັນນ່າ ແຕ້ມຮູບ ຫຼືວ່າພອດກຣາຟຂອງ Excel. ຕໍ່ໄປກໍຈະມີຮຽນກ່ຽວກັບອັນນ່າ Microsoft PowerPoint. PowerPoint ເຮົາກໍຕ້ອງຮຽນເນາະ ທີ່ເຮົາຈະໄດ້ນຳສະເໜີ ເວລາເຮົາອັນ ໄປນຳສະເໜີບົດວິທະຍານິພົນບໍ ຫຼືວ່າໄປນຳສະເໜີບົດຄົ້ນຄວ້າຕ່າງໆເນາະ. ເວລາເຂົາເຈົ້າສ້າງເປັນ PowerPoint ນີ້ ເຂົາເຈົ້າຈະເອີ້ນວ່າເປັນການນຳສະເໜີຂໍ້ມູນຂ່າວສານຕ່າງໆ. ເຮົາຈຳເປັນເຮົາກໍຕ້ອງໄດ້ຮູ້ຈັກເນາະ. ຮຽນສິ່ງສາມຢ່າງນີ້ກໍຖືວ່າເປັນພື້ນຖານລະ ສຳລັບອັນນ່າ ຄອມພິວເຕີຂອງເຮົານີ້. ນນັ້ນອາຈານຈະລອງອະທິບາຍໂຄງສ້າງຂອງ Microsoft Word ເນາະ ໃຫ້ນັກສຶກສາເຮົາເບິ່ງໜ້ອຍໜຶ່ງເນາະ. ແຕ່ວ່າຢູ່ໃນເນື້ອໃນບົດຮຽນແທ້ໆນີ້ ມັນກໍຈະມີຫຼາຍເນາະ ມີຫຼາຍ. ສົມມຸດວ່າອາຈານຊິແຊສະກຣີນໃຫ້ພວກນ້ອງເຫັນ ແຊສະກຣີນ. ເວລາອາຈານແຊສະກຣີນ ເຮົາຈະບໍ່ເຫັນຮູບເນາະ ເພາະເຮົາຈະເຫັນກ່ຽວກັບໜ້າຕາຂອງ Microsoft Word. ອັນນີ້ເນາະ ເອີ້ນວ່າເປັນໜ້າຕາຂອງ Microsoft Word. ເບື້ອງຕົ້ນນີ້ເນາະ ເບື້ອງຕົ້ນນີ້ ສົມມຸດອາຈານປິດໂປຣແກຣມກ່ອນ ມັນກໍຈະມີຢູ່ໃນນີ້ເນາະ ປຸ່ມ Start ອັນນັ້ນຂຶ້ນມານີ້ ປຸ່ມນີ້ ມັນກໍຈະມີເມນູຫຼາກຫຼາຍຢູ່ແຖວນີ້ເນາະ. ບັນດາທີ່ໄຟລ໌ທີ່ມັນຢູ່ໃນອັນນີ້ນີ້ ເອີ້ນວ່າຈະເປັນ tool ຫຼືວ່າເຄື່ອງມືເນາະ. ເວລາເຮົາ install ໂປຣແກຣມລົງໄປ ມັນຈະມາເກັບໄວ້ນີ້ເນາະ ແລະ ສ່ວນຫຼາຍນີ້ມັນຈະເກັບໄວ້ຢູ່ໃນ hard disk ເຊິ່ງວ່າຢູ່ໃນຊ່ອງ C. ຊ່ອງ C ນີ້ຈະເປັນຊ່ອງທີ່ວ່າເກັບຂໍ້ມູນປະເພດໂປຣແກຣມເນາະ. ສະນັ້ນຢູ່ໃນສ່ວນນີ້ ມັນຈະເຫັນເນາະ ເຫັນເປັນ ເອີ້ນວ່າເປັນການໂຊ. ບາງເທື່ອນີ້ຢູ່ໃນໜ້າຈໍໂທລະສັບ ເຫັນບໍ່ ເວລາເຮົາເປີດຂຶ້ນມາ ມັນຈະມີອັນນີ້ ມີການອັບເດດເປັນຮູບ ເປັນວັນທີ ວັນເດືອນປີຂຶ້ນມາຕ່າງໆ. ສົມມຸດວ່າຄືອັນນີ້ນີ້ ມັນກໍຈະມີ ມັນຈະບອກວ່າ ອັນນີ້ກໍຄືວັນທີ 20 ມັງກອນນະ ວັນທີ ແລ້ວກໍມີເມນູຕ່າງໆ. ອັນນີ້ມັນຂຶ້ນກັບເຮົາຕັ້ງເອົາວ່າຢາກໃຫ້ມັນໂຊຫຍັງເນາະ. ຢູ່ແຖວນີ້ Office ນີ້ Office ມັນກໍຈະ ສ່ວນຫຼາຍມັນຈະມີໂຊກ່ຽວກັບມາ Microsoft Office Excel ເນາະ ແລ້ວກໍມີ Microsoft Word ແລ້ວກໍມີ Microsoft PowerPoint ນີ້ເນາະ ແລ້ວກໍມີອັນອື່ນໆເນາະ Access. ແຕ່ສ່ວນຫຼາຍເຮົາຈະຮຽນຢູ່ສາມຕົວນີ້ ໜຶ່ງກໍຄືມີ Word ເນາະ ແຕ່ວ່າໂປຣແກຣມຂອງອາຈານລົງມານີ້ ຫຼືວ່າ Office ຂອງອາຈານທີ່ລົງຢູ່ໃນເຄື່ອງທີ່ໃຊ້ສອນຂອງນ້ອງປັດຈຸບັນນີ້ແມ່ນອັນ Microsoft Word 2016 ນະ. ເພາະວ່າເວລາເຮົາໃຊ້ໄປແລ້ວ ບັດນີ້ເມນູຂອງມັນນີ້ ເຮົາໃຊ້ດົນໄປດົນໄປ ມັນເລີ່ມຄຸ້ນເຄີຍເນາະ ມັນສ້າງຄວາມຄຸ້ນເຄີຍໃຫ້ເຮົາລະ. ເວລາເຮົາໄປປ່ຽນ Office ຕົວໃໝ່ເຂົ້າມານີ້ ມັນຈະໄປອັບເດດຂຶ້ນມາໃໝ່ ແລ້ວມັນເຮັດໃຫ້ເຮົານີ້ ເອີ້ນວ່າບາງຄັ້ງນີ້ຈະມີການງົງກ່ຽວກັບອັນນັ້ນ tool ຂອງມັນຫັ້ນເນາະ ເຄື່ອງມືຂອງມັນຫັ້ນນະ. ກໍສິ່ງທີ່ເຮົາເຄີຍໃຊ້ ຈັກມັນຫາຍໄປຢູ່ຕົວໃດ ເຮົາເລີຍໄດ້ຊອກຢູ່ເນາະ. ແລ້ວສ່ວນຫຼາຍນີ້ ອາຈານຈະບໍ່ໄດ້ແລ່ນນຳເວີຊັນຂອງມັນ ມີແຕ່ວ່າໃຊ້ຕົວນີ້ໃຫ້ມັນຄຸ້ນເຄີຍກ່ອນເນາະ ເພາະວ່າມັນຍັງໃຊ້ໄດ້ຢູ່ ກໍເລີຍວ່າໃຊ້ໄປກ່ອນ ຈັ່ງຊີ້ນະ. ຄວາມໝາຍກໍຄືແບບວ່າ ຄືໂທລະສັບ iPhone ນີ້ ມັນອອກມາລຸ້ນ 14 ແລ້ວນີ້ ລຸ້ນ 12 13 ນີ້ ເຮົາຍັງໃຊ້ບໍ່ທັນໝົດຊ້ຳເຄື່ອງມືເນາະ ກໍເລີຍວ່າມີອັນອື່ນມາອີກລະ. ແລ້ວຖ້າວ່າເຮົາໃຊ້ໝົດນີ້ກໍຖືວ່າ ໂອ້ ສົມຄວນ. ຫຼັງຈາກນັ້ນມັນກໍຈະມີນີ້ເນາະ ເປີດຂຶ້ນມາ ຄລິກເນາະ ມັນກໍຈະເປັນ Microsoft Word ຂຶ້ນມານະ. ແລ້ວຢູ່ໃນອັນນີ້ນີ້ເນາະ ມັນກໍຈະມີປຸ່ມ Home New Open ຕ່າງໆນະ. Home ນີ້ເຂົາເອີ້ນວ່າແມ່ນ ຄັນແປກໍວ່າບ້ານຫັ້ນແຫຼະເນາະ. ມັນຈະມີບັນດາຖັງຂໍ້ມູນຕ່າງໆ ໄຟລ໌ເອກະສານເນາະ. New ນີ້ກໍຄືມັນຈະເປີດເອກະສານໃໝ່. ຕົວ Open ນີ້ກໍຈະເອີ້ນວ່າເປີດໄຟລ໌ເນາະ ມັນຈະລິງເຂົ້າໄປຫາ ອັນ ເຂົາເອີ້ນວ່າ ໄປຫາສ່ວນທີ່ເຮົາຕ້ອງການຢູ່ໃນອັນນັ້ນເນາະ ຕ້ອງການກໍສາມາດເຂົ້າໄປຊອກຫາມັນໄດ້. ແລະ ຢູ່ໃນນີ້ນະ ອາຈານຂໍ minimize ຫຍໍ້ມັນລົງອີກນະ ຫຍໍ້ມັນລົງໃຫ້ມັນເຫັນ ໃຫ້ນັກສຶກສານຳເນາະ. ຄວາມຈິງມັນອາຈານບໍ່ໄດ້ໃສ່ອັນນັ້ນເປັນເຕັມຈໍ. ບັດນີ້ເວລາເຮົາຄລິກເຂົ້າໄປເນາະ ສິ່ງທີ່ເຮົາເຫັນຢູ່ນີ້ເນາະ ສິ່ງທີ່ເຮົາເຫັນຢູ່ໃນໄຟລ໌ Word ຕ່າງໆ ທີ່ມັນປາກົດຂຶ້ນນີ້ ແມ່ນມັນຈະອັບເດດໃຫ້ເຮົາວ່າ ລາຍງານໃຫ້ເຮົາວ່າ ເປັນບົດຮຽນທີ່ເຮົາທີ່ ອັນນະ ກ່ອນທີ່ຈະມາເປີດໃຊ້ Microsoft Word ນີ້ ເຮົາໃຊ້ໄຟລ໌ຕົວໃດມາກ່ອນ ເຮົາສາມາດເບິ່ງຄືນຫຼັງໄດ້ເນາະ ເບິ່ງຄືນຫຼັງໄດ້. ແລ້ວຫຼັງຈາກນັ້ນເຮົາກໍສາມາດຄລິກເຂົ້າໄປບ່ອນອັນນະ blank ນີ້ເນາະ blank document ນີ້ ຕົວນີ້ເປັນ Microsoft Word ມີໜ້າຕາແບບນີ້ເນາະ. ໜ້າຕາຂອງ Microsoft Word ຈະມີຫຼາຍຢ່າງ ຫຼາຍຢ່າງ ແຕ່ວ່າລາຍລະອຽດນີ້ອາຈານຈະໄປອະທິບາຍຢູ່ໃນ PowerPoint. ມັນຈະບອກວ່າ ສົມມຸດວ່າປຸ່ມ ແຕ່ລະປຸ່ມນີ້ມັນໝາຍເຖິງຫຍັງ ອັນນີ້ນະ ຖ້າຜູ້ ນຊ້າ ອັນນີ້ມັນຄວາມຖະໜັດຂອງເຮົາເນາະ ຄວາມຖະໜັດຂອງເຮົາ. ແລະ ຢູ່ໃນນັ້ນກໍມີບົດທົດສອບເນາະ. ເຮົາລອງມາຕົກລົງກັນວ່າ ບົດທົດສອບນີ້ສົມມຸດອາຈານສົ່ງໃຫ້ ສົ່ງລົງກຸ່ມແລ້ວ ນັກສຶກສາສາມາດພິມແນວໃດໄດ້? ພິມບົດທົດສອບ ຄືເຮັດວຽກບ້ານມາສົ່ງ. ເພາະຕອນນີ້ຫ້ອງແລັບ ຫ້ອງຄອມພິວເຕີນີ້ຢູ່ໃນພາກວິຊາ ມັນກໍມີຢູ່ ແຕ່ວ່ານັກສຶກສາຍັງມາບໍ່ໄດ້ເນາະ. ແມ່ນບໍ່? ຄັນເຮົາຍັງບໍ່ ຄືຊຸດປີກາຍນີ້ເນາະ ຕອນທີ່ວ່ານັກສຶກສາສາມາດມາຮຽນແບບ face to face ໄດ້ ເວລາອາຈານສອນເລັກເຈີແລ້ວ ຊົ່ວໂມງຕໍ່ໄປເຂົ້າຫ້ອງແລັບເລີຍ ໃຫ້ນັກສຶກສາພິມດ້ວຍມືຕົນເອງເລີຍ ຕອນນັ້ນ. ບັດນີ້ນີ້ຄືກໍລະນີເຮົາແບບນີ້ນີ້ ເຮົາຈະເຮັດຈັ່ງໃດ? ຈະພິມ ພວກນ້ອງຈະພິມຢູ່ໃສ? ຫຼືວ່າຢູ່ບ້ານມີຄອມພິວເຕີຕັ້ງໂຕະບໍ່? ມີ ຂອງອ້າຍເປັນຕັ້ງໂຕະ ແລ້ວກໍໂນ້ດບຸກ. ອໍ ໂອເຄ. ຊັ້ນຄັນຖ້າວ່າແຕ່ລະຄົນມີໝົດເນາະ ຖືວ່າເປັນການດີແລ້ວເນາະ ເພາະວ່າ ບໍ່ມີອາຈານ. ຮະ? ນ້ອງບໍ່ມີ. ນ້ອງບໍ່ມີແມ່ນບໍ່? ແຕ່ວ່າໂທລະສັບມັນພິມບໍ່ໄດ້ເນາະ ປະມານນີ້. ໂທລະສັບນີ້ເຮົາຈະມີແຕ່ເບິ່ງໄດ້ຢ່າງດຽວ ບໍ່ສາມາດ ເພາະວ່າອາຈານສົ່ງໄຟລ໌ໄປແລ້ວ ບໍ່ສາມາດເປີດອ່ານໄດ້ວ່າຢາກໃຫ້ເຮັດຫຍັງ. ສະນັ້ນຕ້ອງໄດ້ໄປພິມໃສ່ອັນນາຄອມພິວເຕີ. ມະນີຈັນ ນ້ອງມີບໍ່? ມີ ມີອາຈານ. ໂອເຄ ດີຫຼາຍ. ສະແດງວ່າຢູ່ນີ້ນີ້ ຢູ່ໃນຫ້ອງເຮົານີ້ມີແປດເກົ້າຄົນ. ຍັງຈັກອັນນັ້ນ ຍັງຈັກຄົນທີ່ຍັງບໍ່ ຍັງຈັກຄົນ? ມີນາງ ແລວິໄລເນາະ ບໍ່ທັນມີເນາະ. ໂດຍ ແມ່ນແລ້ວ. ອຸໄທເດ້ ບຸນໄທບໍ່ ຫຼືອຸໄທ? ມີອາຈານ ແຕ່ມັນບາງເທື່ອມັນກະຄ້າງໆ ນັ້ນເລີຍບໍ່ຢາກເປີດ ມັນປະໄວ້ໃນໂຕະ. ຄອມພິວເຕີຢູ່ບ້ານຫັ້ນເດ້. ແມ່ນໆ ມັນແບບລຸ້ນເກົ່າແລ້ວ ກໍເລີຍບໍ່ຢາກເປີດ. ພິມນີ້ໄດ້ຢູ່ຕິ? ພິມເອກະສານ ພິມໄດ້ ພິມໄດ້. ໂອເຄ ໄດ້. ສຸພາພອນເດ້? ມີອາຈານ. ພຸດ ແລ້ວກໍພຸດທະວີຫວາ? ພຸດ ອິນທະວົງນີ້ນະ ແມ່ນບໍ່? ໂດຍ ພຸດທາ. ພຸດທາເນາະ ພຸດທາ. ພຸດທາມີບໍ່ ໂນ້ດບຸກ ຫຼືວ່າຄອມພິວເຕີຕັ້ງໂຕະ? ມີອາຈານ ມີໂນ້ດບຸກ. ສະຫຼຸບແລ້ວຍັງແຕ່ຜູ້ດຽວເນາະ ບໍ່ທັນມີເນາະ. ສົມມຸດວ່າຄືອາຈານເນາະ ອາຈານມີອັນນີ້ບົດທົດສອບເນາະ ຕົວຢ່າງ ຈະຍົກຕົວຢ່າງໃຫ້ພວກນ້ອງເຫັນ. ສົມມຸດອາຈານສອນໄປແລ້ວນີ້ ອາຈານໃຫ້ພວກນ້ອງພິມບົດທົດສອບທີສອງ ສົມມຸດນະເນາະ ຄວາມຮູ້ພື້ນຖານກ່ຽວກັບ Microsoft Office ແຕ່ວ່າເປັນສະໄໝກ່ອນ ອັນນີ້ 2013 ດົນແລ້ວເນາະ ແລ້ວໃຫ້ພວກນ້ອງພິມອັນນີ້ ພິມໃສ່ອັນນີ້ແຫຼະເນາະ ພິມແລ້ວກໍສົ່ງເປັນໄຟລ໌ໃຫ້ອາຈານເນາະ ພິມມາແລ້ວສົ່ງເປັນໄຟລ໌ ນີ້ມັນມີພິມຄະນິດສາດພ້ອມນີ້ ແລ້ວກໍມີການ ອັນນ່າ ເອີ້ນວ່າແຊກຮູບຕ່າງໆໃສ່ເນາະ ພິມຕາມນີ້ແຫຼະ ບົດທົດສອບ. ອັນນີ້ເປັນການເກັບຄະແນນຂອງເຮົາເດ້ເນາະ ເປັນການເກັບຄະແນນນະ ພວກນ້ອງພິມມາແລ້ວກໍສົ່ງມາ ອາຈານກໍເຊບເກັບຄະແນນໄວ້ ເກັບຄະແນນໄວ້ ຈັ່ງຊີ້ນະ. ອາຈານ ຄືນ້ອງບໍ່ມີເດ້? ຮະ ກໍຍັງວ່າເນາະ ກໍລະນີນ້ອງບໍ່ມີນີ້ຈະເຮັດຈັ່ງໃດ ຍັງວ່າ ເອື້ອຍອ້າຍພີ່ນ້ອງກໍບໍ່ມີບໍ່ເນາະ ຢູ່ບ້ານ? ມີຢູ່ ຂອງນ້ອງເຂົາເຈົ້າຮຽນອອນລາຍ. ຂອງພີ່ນ້ອງຫວາ ຫຼືວ່າຂອງໃຜ? ໂດຍ ຂອງຄົນຢູ່ໃນເຮືອນດຽວນີ້ລະ. ອໍ ເອີ ຢືມເຂົາເຈົ້າກໍໄດ້ຕິຊັ້ນນະເນາະ. ໂດຍ ກໍຈະລອງ. ໂອເຄ ຊັ້ນອັນນ່າ ຫຼັງຈາກຮຽນທິດສະດີມື້ນີ້ແຫຼະ ອາຈານຈະສົ່ງອັນນີ້ລົງກຸ່ມ. ອາຈານຈະບໍ່ໄດ້ສົ່ງລົງກຸ່ມໃຫຍ່ ເພາະວ່າເລັກເຈີນີ້ມັນຈະມີຫຼາຍຄົນເນາະ ມີສາມຫ້ອງ ແຕ່ວ່າເລັກເຈີນີ້ເປັນ ແຕ່ວ່າອາຈານຈະໄດ້ສອນຕົວຈິງທັງສາມຫ້ອງຄວບກັນ. ເມື່ອເວລາເຮົາມາຮຽນແລັບແບບຊົ່ວໂມງນີ້ນີ້ ອາຈານຈະອະທິບາຍກ່ຽວກັບແລັບ ແລ້ວກະສົ່ງໃຫ້ນັກສຶກສານີ້ພິມ ແລ້ວກະສົ່ງມາທາງ WhatsApp ອາຈານ ອາຈານກໍຊິດາວໂຫຼດເຊບໄວ້ເນາະ ແລ້ວກະເກັບບັນທຶກຄະແນນຂອງນ້ອງໄວ້. ຫຼັງຈາກນັ້ນກໍມີການສອບເສັງຂ້າງໃນເດ້ ແຕ່ວ່າຮອດ ນີ້ຫຼາຍຢູ່ເນາະ. ຕົວຢ່າງວ່າ ບົດທົດສອບ 3 ນີ້ມີຫຍັງ? ບົດທົດສອບ 3 ນີ້ໃຫ້ສ້າງຕົວຕາລາງຄວາມຖີ່ ນີ້ເນາະ ຈະເລີ່ມແບບນີ້ມາ ພວກນ້ອງກໍຕ້ອງຮູ້ຈັກເນາະ. ບົດທົດສອບ 4 ມີຫຍັງ? ມັນກໍມີຫຼາຍຢ່າງເນາະ ຫຼາຍຢ່າງ ອັນນັ້ນເປັນການພິມນະ ອັນນີ້ ຕາມນີ້. ແລ້ວກໍຕົວທີ 5 ນີ້ມັນກໍຈະມີລັກສະນະນີ້ຂຶ້ນມາເນາະ ຄະນິດສາດມາແຊກໃສ່. ອັນນີ້ນີ້ແມ່ນຈະສົ່ງໃຫ້ນັກສຶກສາເປັນຜູ້ພິມນະ. ແຕ່ວ່າສຳລັບ Excel ແທ້ກໍມີຄືກັນ Excel ນະເນາະ. ຕົວຢ່າງວ່າກ່ຽວກັບບົດທົດສອບ Excel ນີ້ ຕົວຢ່າງອັນທີ 1 ນີ້ເນາະ ມີການຄຳນວນນີ້ ເຫັນບໍ່? ມີການຄິດໄລ່ ໃຊ້ສູດຂ້າງໃນໄດ້ເນາະ. ບໍ່ໝາຍຄວາມວ່າເຮົາພິມແລ້ວເຮົາຈະເອົາຄອມພິວເຕີມາຄູນໃສ່ນີ້. ອາຈານຈະກວດສອບດ້ວຍການ ເອີ້ນວ່າຫຼັງຈາກພວກນ້ອງສົ່ງໄຟລ໌ມາລະເນາະ ສົ່ງມາແລ້ວກໍອາຈານຈະມາຄລິກເບິ່ງຟັງຊັນທີ່ພວກນ້ອງໃຊ້ ມັນຖືກຕ້ອງບໍ່ເນາະ. ມັນຈະເປັນລັກສະນະນີ້ເນາະ ແບບນີ້ນະ. ອາຈານ ລະຢາກຖາມ ບໍ່ດຽວເດີພວກນ້ອງເດີ ບໍ່ດຽວ. ໂອເຄ ຖາມໄດ້ເນາະ. ນ້ອງຍັງງົງກ່ຽວກັບການຄິດໄລ່ຕົວອາຈານໃຫ້ເຫັນກີ້ນີ້ນະ ລະບໍ່ເຂົ້າໃຈ. ຕົວນີ້ຫວາ? ໂດຍ ຕົວນີ້ແຫຼະ. ຕົວນີ້ນີ້ມັນ ອັນນັ້ນຢູ່ໃນພາກ Excel ເຮົາຈະມີໂປຣແກຣມເນາະ ໂປຣແກຣມ ເອີ້ນວ່າມີຟັງຊັນຂອງມັນຄິດໄລ່ຄັກແນ່. ໄປຮອດອັນນ່າ ການ ເອີ້ນວ່າ ໄປຮອດອັນນ່າ Excel ແລ້ວ ອາຈານຊິບອກໃຫ້ວ່າມັນໃຊ້ຟັງຊັນຫຍັງເນາະ. ຕົວນີ້ຢູ່ໃນສ່ວນທີ 2 ພຸ້ນ. ທຳອິດຈະເອົາ Excel Microsoft Word ກ່ອນ. ພໍເຂົ້າໃຈບໍ່? ເພາະວ່າຕອນຫຼັງຮຽນນັ້ນຕົກຕົວນີ້. ແມ່ນຫວາ? ໂດຍ ຫຼານກໍເລີຍບໍ່ເຂົ້າໃຈ ກໍເລີຍຖາມອາຈານ. ມີແຕ່ວ່າອັນນັ້ນ ໄປຮອດອັນ Excel ແລ້ວຈັ່ງຈະອະທິບາຍອີກເທື່ອໜຶ່ງວ່າການຄູນວິທີໃດ ມັນໃຊ້ສູດຫຍັງເນາະ. ເວລາຮຽນເລັກເຈີນີ້ພະຍາຍາມເນາະ ພະຍາຍາມເຂົ້າມາປົກກະຕິ ບໍ່ຢາກໃຫ້ຂາດ. ສິ່ງທີ່ເຫັນເນາະ ສັງເກດເຫັນຢູ່ໃນພາກວິຊາຄະນິດສາດເຮົານີ້ແຫຼະ ທີ່ຮຽນນຳກັນສາມຫ້ອງຈັ່ງຊີ້ນະ ສາມຫ້ອງໃນເລັກເຈີນີ້ ອາຈານເຄີຍໄປສອນຢູ່ ກໍຄືອັນນ່າ ຂຶ້ນໄປສອນແບບ face to face ເນາະ ນັກສຶກສາກໍນັ່ງຮຽນຢູ່ໃນຫຼາຍຄົນ ຈະປົນກັນ ແລ້ວກໍສັງເກດເຫັນວ່າທີ່ຜ່ານມານີ້ ເຫັນນັກສຶກສາຄະນິດສາດກັບສະຖິຕິເນາະ ທີ່ຄ່ອນຂ້າງເອົາໃຈໃສ່ໃນການຂຶ້ນມາຫ້ອງຮຽນເນາະ ແລະ ສ່ວນຫຼາຍໝວດທີ່ເອີ້ນວ່ານັກສຶກສາ MAEB ຄືນັກສຶກສາກ່ຽວກັບເລກທຸລະກິດ ກໍຈະບໍ່ຄ່ອຍໃສ່ໃຈປານໃດ ມາບາງເທື່ອເຂົາເຈົ້າກໍມາລົມກັນເນາະ ມີກາຍປາກົດການແບບວ່າຫຼາຍອາຈານເພິ່ນກໍຄອມເມັນໃຫ້ວ່າ ໂອ້ ນັກສຶກສາ MAEB ນີ້ແບບບໍ່ຖືກລະບຽບປານໃດ ໝາຍຄວາມວ່າມາໃນຫ້ອງລະບໍ່ຕັ້ງໃຈຮຽນເນາະ ກໍເລີຍວ່າລົມກັນ ເຮັດໃຫ້ເອີ້ນວ່າເສຍສະມາທິເວລາຄູອາຈານເຂົາເຈົ້າສອນ ແລ້ວມີການສ່ອງແສງໄປຫາຄູປະຈຳຫ້ອງຫຼາຍຄັ້ງຢູ່ ອາຈານກໍສ່ອງແສງໄປເນາະ ໂດຍສະເພາະວິຊາຄອມພິວເຕີນີ້ແຫຼະເນາະ ຄິດວ່າ ເຂົາເຈົ້າກໍຄິດວ່າເປັນວິຊາທີ່ງ່າຍ ຄວາມຈິງນີ້ກໍເວລາເສັງນີ້ ບາງຄົນຍັງຕົກກໍຍັງມີຢູ່ ໃນແອັບໃນຫຍັງກໍຍັງມີ ຍ້ອນວ່າ ໜຶ່ງ ຄະແນນເຂົາເຈົ້ານີ້ມັນບໍ່ຄົບຖ້ວນເນາະ ເພາະວ່າເວລາຂຶ້ນຫ້ອງນີ້ອາຈານກໍເຊັກຊື່ ເຊັກຊື່ວ່າຜູ້ໃດມາ ຜູ້ໃດຂາດ ແລ້ວເວລາຫ້ອງແລັບຂອງເຮົານີ້ມັນກໍຊິເກັບກຳງ່າຍຢູ່ ເພາະວ່າມີໜ້ອຍ ຈຳນວນຫ້ອງທີ່ວ່າມີ ເອີ້ນວ່າຄົນຫຼາຍເນາະ ຄ່ອນຂ້າງລຳບາກໜ້ອຍໜຶ່ງໃນການອ່ານຊື່ ແລ້ວກໍເວົ້າບໍ່ຢາກຟັງວ່າຊັ້ນຊະເນາະ. ທີ່ຜ່ານມາເຫັນປາກົດການແບບນີ້ ອາຈານເຊື່ອແນ່ວ່າໃນເທີມນີ້ນີ້ຄືຊິບໍ່ເປັນແບບນັ້ນ ແລ້ວກໍຈົນໄດ້ຮ້າຍເອົາໄດ້ວ່າ ບໍ່ຢາກໃຫ້ນັກສຶກສາລົມກັນຫຼາຍ ຂຶ້ນມາຫ້ອງຮຽນ ຈະມາແລ້ວມາລົມກັນ ບໍ່ຮຽນໜັງສື ກໍໄດ້ບອກໄປ. ເວລາເຮົາຢາກພິມທາງດ້ານຄະນິດສາດເນາະ ສົມມຸດວ່ານີ້ ໝໍນ້ອງເຄີຍບອກອາຈານເຈລອງສາທິດໃຫ້ເບິ່ງໜ້ອຍໜຶ່ງເນາະ. ໂປຣແກຣມ MathType ຕົວນີ້ເນາະ ຢູ່ໃນເມນູ ຢູ່ໃນເມນູຕົວນີ້ມັນຈະມີເລີ່ມຈາກ File Home ນີ້ເນາະ Insert ນະ Design Layout ພວກນີ້ນະ Reference Mailing ນີ້ເນາະ Review View ແລ້ວກໍມີ MathType MathType ຕົວນີ້ມັນຈະໂຜ່ຂຶ້ນມາຕາມຫຼັງ ຖ້າເຮົາບໍ່ມາ install set up ລົງນີ້ ມັນຈະບໍ່ຂຶ້ນມາ. ອາຈານໄດ້ເອົາໂປຣແກຣມຕົວນີ້ set up ລົງໃນເຄື່ອງ ມັນຈະຂຶ້ນມານີ້ເນາະ ແລ້ວກໍຈະມີການ convert ເນາະ convert ເປັນອັນນ່າ ຈາກອັນນ່າ ໄຊເສດຖາລາວ ເປັນໄຊເສດຖາ OT ບໍ ເປັນເພັດຊະລາດ OT ຫຼືວ່າເປັນຟອນຕ່າງໆ ຂຶ້ນກັບເຮົາລົງໂປຣແກຣມ ມັນຈະໂຜ່ຂຶ້ນມານີ້. ສະນັ້ນ ຢູ່ໃນ MathType ນີ້ ມັນຈະເປັນໂປຣແກຣມເນາະ ພິມທາງດ້ານຄະນິດສາດ ເປັນໜ້າຕາແບບນີ້ເນາະ ໜ້າຕາແບບນີ້. ແຕ່ຕົວນີ້ນີ້ມັນຈະ ເວລາເຮົາພິມໃສ່ໂປຣແກຣມມັນແບບນີ້ແລ້ວ ເວລາເຮົາປິດເນາະ close ຕົວນີ້ເຮົາປິດລົງໄປ ມັນກໍຈະມາໂຜ່ຂຶ້ນຢູ່ໃນ Microsoft Word ເຮົາເນາະ. ຕົວຢ່າງວ່າ ອາຈານຈະພິມກ່ຽວກັບອັນນ່າ A ເນາະ ສົມມຸດເນາະ ອາຈານພິມຕົວນີ້ ພວກນ້ອງເຫັນບໍ່? ສາມາດເຫັນຢູ່ຕິ? ໂອເຄ ມາຕິດ A ນີ້ ສົມມຸດອາຈານໃຫ້ມາຕິດເປັນລັກສະນະນີ້ ເປັນວົງຂໍເນາະ. ເຮົາຕ້ອງການມາຕິດເທົ່າໃດ? ມາຕິດຂະໜາດ 2x2 ບໍ? ນີ້ມັນຈະມີບລັອກໃຫ້ເຮົາ ເຮົາກໍພິມໃສ່ A ນະ B ພິມຕາມບລັອກນີ້ C D. ໃນເວລານີ້ເຮົາຕ້ອງການມາຕິດ A ກຳລັງລົບໜຶ່ງ A ກຳລັງລົບໜຶ່ງ ມາຕິດປີ້ນເນາະ ສູດຂອງມັນເທົ່າເທົ່າໃດ? ມັນເທົ່າກັບໜຶ່ງສ່ວນອັນນ່າ determinant ຂອງ A determinant ຂອງ A ຄູນໃຫ້ adjoint ຂອງ matrix A ນີ້ ເອີ້ນວ່າ adjoint ມັນກໍຈະເປັນຕົວນີ້ D ເນາະ ຕົວນີ້ເປັນລົບ B ລົບ C. ອັນນີ້ພວກນ້ອງເຄີຍເຫັນບໍ່ ສູດທີ່ໄດ້ຕົວນີ້ A? ເຄີຍເຫັນອາຈານ. ເຄີຍເຫັນເນາະ. ເວລາອາຈານປິດໂປຣແກຣມມັນ ອາຈານປິດໂປຣແກຣມປັບ ມັນຈະມາຢູ່ນີ້ ເຫັນບໍ່? Microsoft Word ມັນຈະຄ້າງຢູ່ນີ້. ງາມບໍ່ ພວກນ້ອງວ່າເຫັນບໍ່? ອັນນີ້ເອີ້ນວ່າ ອັນວ່າການກຳນົດເນາະ ການກຳນົດ matrix ເອີ້ນວ່າແມ່ນໃຫ້ ສົມມຸດວ່າໃຫ້ matrix ນະ matrix A ນີ້ມີຂະໜາດ 2x2 ເນາະ ມີຂະໜາດອັນນ່າ 2x2. ສົມມຸດອາຈານເອົາຕົວນີ້ມາເນາະ ມີຂະໜາດ 2x2. 2x2 ໝາຍເຖິງຫຍັງ? ໝາຍເຖິງມີສອງແຖວເນາະ ມີສອງແຖວສອງຖັນ ແມ່ນບໍ່? ມີສອງແຖວສອງຖັນເນາະ ມີສອງແຖວສອງຖັນ. ອັນນ່າ ດັ່ງລຸ່ມນີ້ເນາະ ລຸ່ມນີ້ ເຮົາຈະໄດ້ແບບນີ້ມາເນາະ. ອັນນີ້ເອີ້ນວ່າການພິມຄະນິດສາດເນາະ. ຢາກໄດ້ຫຍັງເຮົາກໍພິມໃສ່ນີ້ໂລດເນາະ. ສົມມຸດວ່າເຮົາໄດ້ຕົວໜຶ່ງແລ້ວ ເຮົາຢາກໄດ້ຫຍັງ copy ມາ. ສົມມຸດວ່າພວກນ້ອງຢາກໄດ້ຫຍັງ ຢາກໃຫ້ອາຈານພິມຫຍັງ ພິມໃຫ້ເບິ່ງ. ເອົາ ເລືອກມາຕາມໃຈ. ອັນນີ້ອາຈານລອງເລືອກເບິ່ງເນາະ ຈະໃຫ້ອາຈານພິມຫຍັງ? ອາຈານ ຄິດບໍ່ອອກຫວາ? ສູດຜົນບວກ ສູດຜົນບວກ ຊິກມາ. ໂອເຄ ຊິກມາ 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 ອໍ ຊິກມາເນາະ. ຊິກມານີ້ ເອົາຢູ່ນີ້ ຊິກມານີ້ ຊິກມາ ຊິກມາຕົວໃດ? i ເລີ່ມຈາກໜຶ່ງບໍ? i ເທົ່າກັບໜຶ່ງເຖິງຫຍັງ? ເຖິງຫ້າ ສົມມຸດອັນນີ້ເນາະ. i ເລີ່ມຈາກໜຶ່ງເຖິງຫ້າ ຂອງ x i ສົມມຸດວ່າເນາະ ຂອງ x x i i ອັນນີ້ແມ່ນຜົນບວກຂອງຂໍ້ມູນຫ້າຕົວທຳອິດ ເຊິ່ງວ່າ x ໜຶ່ງແມ່ນຂໍ້ມູນຕົວທີໜຶ່ງ x ສອງຂໍ້ມູນຕົວທີສອງ. ເວລາອາຈານຂະຫຍາຍອອກ ມັນຈະເປັນ ກັບສອງ ເທົ່າກັບໜຶ່ງ ສົມມຸດນະ ແລ້ວກະອີກສອງນີ້ເທົ່າກັບເທົ່າໃດ? ເທົ່າກັບສາມບໍ? ເທົ່າກັບສາມກໍໄດ້ເນາະ. ຕໍ່ມາ ອີກສາມນີ້ເທົ່າກັບຫ້າ ຕໍ່ມາອີກສີ່ເທົ່າກັບເຈັດ ສົມມຸດອາຈານໃຫ້ເປັນຂີດເນາະ ເທົ່າກັບເຈັດ ແລະ ອີກຫ້ານີ້ເທົ່າກັບເກົ້າ ສົມມຸດວ່າ ເຮົາຈະຊອກຫາຜົນບວກຂອງມັນເນາະ. ສຳລັບຜົນບວກໂຕນີ້ນີ້ ເຮົາສາມາດສ້າງສູດໄດ້ ສົມມຸດໃຫ້ມານັ້ນນີ້ລະ ຄິດໄລ່ເນາະ ໃຫ້ຄິດໄລ່ອັນນະ ຜົນບວກ ຜົນບວກໂຕນີ້ນີ້ກໍຈະແມ່ນອັນນີ້ແຫຼະ ມັນຈະເທົ່າກັບອັນນະ x ໜຶ່ງເນາະ ສົມມຸດວ່າເຮົາໃສ່ເປັນ x ໜຶ່ງ ບວກໃຫ້ x ຫ້າ ແມ່ນບໍ່? ແລ້ວມາຄູນຫ້າຫານສອງ ຄູນຫ້າແລ້ວມາຫານສອງ. ເວລານີ້ເຮົາກໍສາມາດເອົາມາແທນໄດ້ເນາະ. ເຮົາຈະຂຽນໄວ້ນີ້ກໍໄດ້ເດີ ຈະຂຽນໃຫ້ມັນລົງແຖວກໍໄດ້ ຄູນຫ້າຫານສອງ ວ່າເອົາແຕ່ລະຕົວມາບວກກັນ ກໍໄດ້ຄືກັນເນາະ. ມັນກໍຈະເທົ່າກັບອັນ ໜຶ່ງບວກສາມບວກຫ້າບວກເຈັດບວກເກົ້າ ອອກເທົ່າໃດ? ແລ້ວຈະໃຊ້ສູດກໍໄດ້ເນາະ ໃຊ້ສູດອັນດັບ ອັນນະ ຜົນບວກຂອງອັນດັບທະວີບວກ ເພາະວ່າອັນນີ້ເປັນອັນດັບທະວີບວກແມ່ນບໍ່? ເຮົາສັງເກດຢູ່ບ່ອນໃດຈຶ່ງເປັນອັນດັບທະວີບວກ? ສັງເກດຢູ່ທີ່ ສັງເກດຢູ່ທີ່ເລກມັນເພີ່ມຂຶ້ນເປັນຈຳນວນບວກ ເປັນເທື່ອລະຕົວດຽວ. ກໍລະນີທີ່ມັນແຮມລົງນີ້ມີບໍ່? ມີເນາະ. ແລ້ວນ້ອງສັງເກດຢູ່ທີ່ ຢາກຮູ້ວ່າເປັນອັນດັບທະວີບວກນີ້ນະ ເຮົາຈະເບິ່ງພົດທາງຫຼັງ ເວລາເອົາພົດທາງຫຼັງລົບພົດກ່ອນມັນ ມັນຈະອອກເປັນຕົວຄົງຄ່າໄດ້ໜຶ່ງ. ຕົວຢ່າງວ່າເອົາສາມລົບໜຶ່ງນີ້ອອກສອງ ຕົວທະວີຂອງມັນນະ ແລ້ວເອົາຫ້າລົບສາມມັນກໍອອກສອງ ເຈັດລົບຫ້າກໍອອກສອງ ແລະ ເກົ້າລົບເຈັດກໍອອກສອງ ສະແດງວ່າຕົວທະວີມັນຈະເທົ່າກັນໝົດເລີຍ. ສະນັ້ນອັນດັບນີ້ເປັນອັນດັບທະວີບວກເນາະ. ເຮົາກໍສາມາດໃຊ້ສູດນີ້ໄດ້ວ່າ ອັນນະ ສູດຕົວນີ້ແມ່ນເອີ້ນວ່າ ເອົາພົດທີໜຶ່ງບວກພົດສຸດທ້າຍ ແລ້ວມາຄູນຫ້າຫານສອງ ກໍອອກຄືກັນ. ລອງບວກເບິ່ງວ່າມັນຈະອອກເທົ່າໃດ. ຢາກໃຫ້ພວກນ້ອງບວກເບິ່ງເນາະ. ອອກແລ້ວບໍ່? ລອງບວກດ້ວຍມືກໍໄດ້ນະ. ສົມມຸດວ່າເອົາໜຶ່ງບວກສາມເປັນສີ່ ສີ່ມາບວກຫ້າເປັນເກົ້າ. ອອກອາຈານ ອອກ 25. ອອກ 25 ບໍ່? ອອກ 25 ຄືກັນ. ນີ້ 25 ຖ້າມາແທນໃສ່ສູດນີ້ອອກບໍ່ 25? 25 ໜຶ່ງບວກເກົ້າເປັນ 10 10 ຄູນຫ້າ 50 50 ຫານສອງ 25. ຖືກຕ້ອງເນາະ. ໝາຍຄວາມວ່າໜຶ່ງບວກເກົ້າ ເອົາເກົ້າມາຄູນສອງຫານ ຕັດຄ່າລົບເປັນບັ້ນ ອັນເປັນນິຍາມຂອງມັນ ຜົນບວກຂອງອັນດັບທະວີບວກ. ສະແດງວ່າ x ໜຶ່ງນີ້ອອກໜຶ່ງ x ຫ້ານີ້ອອກເກົ້າ ແມ່ນບໍ່? ເວລາແທນຕາມສູດ ມັນກໍຈະເທົ່າກັບ ອັນນີ້ບວກກັນເປັນ 10 ແມ່ນບໍ່? ບວກກັນເປັນ 10 10 ຫານສອງອອກຫ້າ ຍັງເຫຼືອຫ້າຄູນຫ້າ ເລກຄູນມາເອົາຢູ່ນີ້ ເລກຄູນ ຫ້າຄູນຫ້າ ມັນຈະອອກ 25. ງ່າຍບໍ່ພວກນ້ອງວ່າ? ນີ້ມັນກໍອອກມາໂຊຢູ່ນີ້ເດ້ນະ ໂຊຢູ່ Microsoft Word ເຮົາ. ບັດເສັງມາພວກນ້ອງຕ້ອງພິມມານີ້ເດ້ ພິມສຳເລັດ 100% ຈຶ່ງໄດ້ຄະແນນເຕັມ 100 ພິມໄດ້ໜ້ອຍໜຶ່ງກໍໄດ້ຄະແນນໜ້ອຍໜຶ່ງ. ຫວັງວ່ານັກສຶກສາຄະນິດສາດເຮົາຕ້ອງພິມໄດ້ເນາະ. ເຄີຍພິມບໍ່ ມະນີຈັນ ຕອນຮຽນລຽວໂຕ້? ອໍ ບໍ່ເຄີຍອາຈານ. ບໍ່ເຄີຍຫວາ? ປົກກະຕິຈະຮຽນເປັນພວກອັນ Excel ຫຼື Word ປົກກະຕິ. ອໍ ແຕ່ວ່າຮຽນຄະນິດສາດອັນນີ້ນີ້ ຍັງບໍ່ເຄີຍເນາະ ເນາະ. ໂດຍ ແມ່ນ. ໂປຣແກຣມທີ່ອາຈານໃຊ້ນີ້ເນາະ ອາຈານມີຢູ່ ແຕ່ວ່າເຮັດຈັ່ງໃດ ຕອນອາຈານສົ່ງ ອາຈານກໍເຄີຍສົ່ງໃຫ້ນັກສຶກສາເນາະ ເຄີຍສົ່ງໃຫ້ນັກສຶກສາວ່ານີ້ MathType ອາຈານໃຊ້ MathType ຕົວນີ້ MathType ອັນນະ ນັກສຶກສາສ່ວນຫຼາຍເຂົາເຈົ້າເອົາ USB ມາ copy ອາຈານເຄີຍສົ່ງແບບວ່າ ອັນນີ້ເປັນໂຟນເດີຂອງມັນ ຖ້າວ່າຄລິກເຂົ້າໄປແລ້ວສົ່ງເປັນໄຟລ໌ນີ້ໄປຕາມອີເມວ ຫຼືວ່າໄປທາງວັອດແອັບນີ້ ມັນໂຫຼດບໍ່ໄດ້ ນັກສຶກສາກໍເລີຍບໍ່ສາມາດລົງໄດ້ ຫຼືນັກສຶກສາບາງຄົນເຂົາເຈົ້າກໍໄປເສີດເອົາເນາະ. ອາຈານບອກວ່າແມ່ນຖ່າຍ ດຽວນີ້ເຂົາເຈົ້າໃຊ້ແມ່ນຖ່າຍນີ້ຫຼາຍເວີຊັນລະ ແຕ່ອາຈານໃຊ້ເວີຊັນຂອງອັນນ່າ 4.0 ເພາະວ່າມັນມີຊີຣຽວນຳເບີຢູ່ນີ້. ເວລາອາຈານອິນສະຕໍຕົວນີ້ລົງລະ ອາຈານໄດ້ກັອບປີ້ຊີຣຽວນຳເບີຕົວນີ້ເຂົ້າໄປ ແລ້ວມັນບໍ່ໄດ້ອັບເດດເນາະ ໃຊ້ມາຕະຫຼອດ. ແລະນອກຈາກເວີຊັນ 4 ຕົວນີ້ນະ ມັນຈະມີເວີຊັນ 5 6 7 ຮອດ 10 ແລ້ວບໍ່ປານນີ້ນະ. ຕົວນີ້ນີ້ມັນ ເວລາເຮົາເຊັດອັບລົງໄປລະ ເດືອນໜຶ່ງມັນຈະໃຫ້ອັບເດດຄັ້ງໜຶ່ງ. ຖ້າເຮົາບໍ່ອັບເດດມັນ ມັນກໍໃຊ້ບໍ່ໄດ້ວ່າຊີ້ນະເນາະ. ສະນັ້ນໂປຣແກຣມຕົວທີ່ອາຈານໃຊ້ນີ້ ໃຊ້ໄດ້ຢ່າງຖາວອນເລີຍວ່າຊັ້ນຊະ. ເຖິງວ່າບໍ່ມີອິນເຕີເນັດອັບເດດ ມັນກໍບໍ່ສາມາດອັນນັ້ນ ເຮົາໃຊ້ໄດ້ຕະຫຼອດ ບໍ່ຄືເວີຊັນອື່ນ ອາຈານເຄີຍໃຊ້ມາລະ. ເວລາເຮົາເຊັດອັບລົງມື້ນີ້ເນາະ ມັນກາຣັນຕີໄປເດືອນໜຶ່ງ ກາຍເຂດເດືອນໜຶ່ງລະໝົດ ພິມກໍບໍ່ໄດ້. ໝາຍຄວາມວ່າເວລາເຮົາດັບເບິນຄລິກເຂົ້າໄປນີ້ ມັນກໍບໍ່ໄດ້ເລີຍເນາະ ຢາກອັນນັ້ນແບບຍະວ່າງນີ້ກໍບໍ່ໄດ້ເລີຍວ່າຊີ້ນະ. ມັນເຮັດຫຍັງບໍ່ໄດ້ເລີຍວ່າຊັ້ນຊະ. ເຫັນຢູ່ເປັນໄມໂຄຣ ອັນນ່າ ເອີ້ນວ່າເປັນແມັດຖ່າຍ ແຕ່ວ່າບໍ່ສາມາດໄປເອດິດມັນໄດ້ນະ. ສະນັ້ນໂຕນີ້ ໂປຣແກຣມຂອງອາຈານໃຊ້ນີ້ ຖ້າຫາກວ່າໄດ້ໄປສຶກສາຢູ່ໃນຫ້ອງລະ ຫ້ອງຮຽນເນາະ ເພິ່ນອາດຈະເປີດໃຫ້ນັກສຶກສາມາ ອາຈານຊິກັອບປີ້ ຫຼືວ່ານັກສຶກສາສາມາດມາກັອບປີ້ນຳອາຈານໄດ້ເດີ ອາຈານຊິໃຫ້ເລີຍນະ ສິ່ງທີ່ມີບົດຮຽນທີ່ເປັນປະໂຫຍດກ່ຽວກັບນັກສຶກສາ ກັອບປີ້ໃຫ້ເນາະ. ຢາກໄດ້ຢູ່ຕິພວກນ້ອງອັນນີ້ ຫຼືວ່າມີຜູ້ຕ້ອງການບໍ່? ໂປຣແກຣມຕົວນີ້ມັນສາມາດ ເອີ້ນວ່າມັນເໝາະສົມກັບນັກສຶກສາຄະນິດສາດ ຈົບໄປນີ້ສາມາດເອົາໄປນຳໃຊ້ຢູ່ໃນກັບວຽກກັບງານ ໂດຍສະເພາະແມ່ນການພິມທາງດ້ານຕົວເລກ. ການພິມຕົວເລກນີ້ມັນຈະເຊັດອັບໃຫ້ເຮົານີ້ເປັນ ເອີ້ນວ່າຕົວອັກສອນເປັນທາມນິວໂຣມັນເລີຍ. ຕົວເລກກໍຄືກັນເນາະ ເປັນທາມນິວໂຣມັນ ມັນຈະງາມ. ອັນນີ້ກ່ຽວກັບ Microsoft Word ກ່ຽວກັບພິມທາງດ້ານຄະນິດສາດເນາະ. ພວກນ້ອງຢາກພິມຫຍັງອີກ? ຢາກໃຫ້ອາຈານພິມຫຍັງໃຫ້ເບິ່ງອີກກ່ອນ ອີກແດ່? ນ້ອງຂໍລັອກອາຈານ. ຮະ? ລັອກ ໂລກາລິດ. ໂລກາລິດເນາະ ໂອເຄ ໂລກາລິດ ສູດໂລກາລິດເນາະ ມາດີກັນເນາະ. ເອົາໂລກາລິດຫຍັງ? ໂລກາລິດນິເປຣຽນບໍ? ເອົາໂລກາລິດທົ່ວໄປບໍ? ໂດຍ ໂລກາລິດມີພື້ນນຳ ໂລກາລິດພື້ນ A ເນາະ ໂລກາລິດພື້ນ N ຊະ ຫຼືວ່າພື້ນ A ບໍ? ຫຼືເອົາ N ເອົາ A ຊະ ຂອງ B ຍົກກຳລັງເນາະ ຍົກກຳລັງ N ສູດຂອງມັນໃນໂລກາລິດ ມັນຈະເທົ່າກັບ N ນີ້ເນາະ ຄູນໂລກາລິດພື້ນ ໂລກາລິດພື້ນ A ຄືເກົ່າເນາະ ແມ່ນບໍ່? ສູດມັນຂອງ B ໝາຍຄວາມວ່າຕົວກຳລັງຂອງມັນຈະລົງມາຄູນທາງໜ້າ. ເຄີຍເຫັນບໍ່ສູດນີ້? ໂດຍ ແບບນີ້ກໍມີ ແບບນີ້ ໂລກາລິດ ສົມມຸດວ່າ ໂລກາລິດພື້ນສອງຂອງສອງ ອອກເທົ່າໃດ? ອອກໜຶ່ງອາຈານ. ໂອເຄ ອອກໜຶ່ງ ເກັ່ງຫຼາຍ ໜຶ່ງ ໂລກາລິດພື້ນ A ຂອງ A ນີ້ອອກຫຍັງ? ອອກໜຶ່ງອາຈານ. ໜຶ່ງ ຄັນໂລກາລິດພື້ນກັບຕົວຈຳນວນໂລກາລິດນັ້ນ ອັນດຽວກັນ ອອກໜຶ່ງໝົດເລີຍ. ເວລາເຮົາພິມແລ້ວ ເຮົາປິດບ່ອນນີ້ ປຸ່ມ close ນີ້ ປິດບ່ອນ ເອີ້ນວ່າເຄື່ອງໝາຍແບບຊີ້ເນາະ ຕົວນັ້ນແມ່ນເອີ້ນກາກະບາດບໍ່ ຫຼືວ່າເຄື່ອງໝາຍແບບ ເຮົາເອີ້ນຈັ່ງໃດ? ເຄື່ອງໝາຍຄູນນີ້ນະ ໝາຍໄຂວ້ກະຄືກັນ ໝາຍໄຂວ້ຄືກັນ ໝາຍຕີນກາບໍ່ ເນາະ. ມີແຕ່ວ່າປຸ່ມປິດຢູ່ໃນຄອມພິວເຕີ ມັກອ່ານວ່າປຸ່ມ ແລ້ວມັນຈະມີໂຊຕົວເລກອັງກິດຂຶ້ນມາເປັນ close ແມ່ນບໍ່ເນາະ? ນີ້ ເອົາເມົາຈີ້ໃສ່ນະ ນີ້ມັນຈະເຫັນ ເຫັນບໍ່? Close ປິດ ມັນກໍຢູ່ນີ້. ຫຼັງຈາກນັ້ນ ເຮົາຍັງສາມາດຈະ ຈັດຟໍແມັດວ່າ ໂອ້ ດຽວນີ້ຢາກໃຫ້ສູດໂລກາລິດມັນຢູ່ເຊັນເຕີ ຢູ່ໃຈກາງ ຄລິກໃສ່ນີ້ເນາະ. ເຊັນເຕີນີ້ມັນຈະບອກວ່າປຸ່ມແຖບຕົວນີ້ນີ້ ມັນຈະບອກເຮົາວ່າຈັດສັນຄວາມຫ່າງຂອງແຖວ, ຈັດສັນເອກະສານ ຊິດຊ້າຍ ຊິດຂວາ ຢູ່ກາງຕ່າງໆ ມີໝົດເລີຍ ປຸ່ມນີ້ ເປັນແຖບໆນີ້. ສົມມຸດອາຈານເຮົາຈະໃຫ້ຈຸນີ້ ໂລກາລິດນີ້ໄປຢູ່ກາງ, ກ່ອນອື່ນເຮົາກໍໄດ້ສະເລັກເອົາກ່ອນ ເປັນບລັອກຈັ່ງຊີ້, ເຮົາກໍກົດໃສ່ບ່ອນນີ້ເນາະ ເຊັນເຕີ ຫຼືວ່າຄອນໂທນ E ກໍໄດ້. ຄລິກປັບ ມັນກໍມານີ້ເລີຍ. ຖ້າເຮົາຢາກໃຫ້ມັນມາຢູ່ໃນ ຕົວນີ້ເປັນຈັສຕິຟາຍ ມັນຈະກັບຄືນມາຕົວນີ້ຄືເກົ່າ. ຈັສຕິຟາຍໝາຍຄວາມວ່າ ຄວາມໝາຍເວລາເຮົາພິມເອກະສານເນາະ ຕົວນີ້ເນາະ ພິມເອກະສານນີ້ ໝາຍຄວາມວ່າມັນຈະໃຫ້ເຮົາພິມອັນວ່າ ໃຫ້ມັນຢູ່ຂອບຂອງ ຂອບເຈ້ຍ ມັນຈະມີບັນທັດ ຫຼືວ່າມີອັນຂອບໃຫ້ເຮົາເຫັນ ເອີ້ນວ່າ ຕົວນີ້ກັບເບື້ອງຂວາມືນີ້ມັນສະເໝີກັນເວລາພິມ ເອີ້ນເປັນປຸ່ມຈັສຕິຟາຍເນາະ. ເວລາພວກນ້ອງພິມບົດທົດສອບໃຫ້ອາຈານນີ້ ຕ້ອງເບິ່ງຄຳແນະນຳວ່າເພິ່ນໃຫ້ເຮັດຫຍັງເນາະ ເພາະວ່າພິມມາແລ້ວ ພວກນ້ອງສົ່ງເປັນໄມໂຄຣຊອບເວີດມາ ອາຈານຈະເອົາເມົາສ໌ດາວໂຫຼດມາກ່ອນນະ ຈະເອົາເມົາສ໌ໄປຄລິກໄປຈີ້ໃສ່ແຕ່ລະບ່ອນທີ່ວ່າມີຢູ່ໃນບົດທົດສອບ ວ່າພວກນ້ອງໄດ້ພິມຕາມທີ່ເວົ້າຫັ້ນບໍ່ເນາະ. ຕົວເລກນີ້ໃຫ້ເປັນທາມນິວໂຣມັນເນາະ ພາສາອັງກິດຄືກັນ ແລະ ຄວາມຫ່າງຄວາມຫຍັງຕ່າງໆຂອງແຕ່ລະແຖວເນາະ ເຮົາກໍສາມາດເບິ່ງໄດ້ວ່າຢາກໃຫ້ມັນຫ່າງ ຄືຕົວນີ້ເຮົາກໍສາມາດສະເລັກແບບນີ້ ເຮົາມາຈັດຢູ່ນີ້ເນາະ ວ່າຢາກໃຫ້ມັນຫ່າງ ຄວາມຫ່າງແມ່ນບໍ່ 2.0 1.5 1.15 ປົກກະຕິເຂົາເຈົ້າມັກໃຊ້ 1.0 ຄວາມຫ່າງມາດຕະຖານ. ຖ້າຢາກໃຫ້ມັນຫ່າງຫຼາຍ ນີ້ແຫຼະ 30 ພີ້ເນາະ ຫ່າງລະໂຫດ ແລ້ວແຕ່ຄວາມເໝາະສົມຂອງເສັ້ນ ຂອງເອກະສານເຮົາຢູ່ໃນໜ້າເຈ້ຍເນາະ. ແຕ່ວ່າວິທະຍານິພົນນີ້ເຂົາເຈົ້າມັກໃຊ້ຕົວນີ້ 1.15 ເນາະ ມັນກໍຫ່າງແບບວ່າ ເວລາເຮົາເບິ່ງມັນກໍຄືວ່ານ້ຳຕາມັນບໍ່ຖີ່ກັນເກີນໄປ ແລະກໍບໍ່ຫ່າງກັນເກີນໄປເນາະ ເປັນລັກສະນະນີ້. ເຮົາອ່ານກໍເອີ້ນວ່າງ່າຍ ງ່າຍໃນການອ່ານ ມັນເອີ້ນວ່າມັນບໍ່ມີອັນໂຕຕິດກັນຫຼາຍ. ແລະນອກຈາກນັ້ນ ມັນກໍຍັງມີການເອີ້ນວ່າທາສີ ຕົວຢ່າງວ່າຢາກໃຫ້ຕົວນີ້ນີ້ເປັນຕົວເຂັ້ມໆແຫຼະ ເຮົາກໍໄຮໄລມັນເນາະ ສະເລັກມັນກ່ອນ ສະເລັກກໍຄືເລືອກເນາະ ຫຼືວ່າໄຮໄລໄວ້ ແລ້ວກໍມາຄລິກໃສ່ມັນນີ້ເນາະ ຢາກໃຫ້ມັນເປັນຕົວເຂັ້ມ ໂບນນີ້ ຄອນໂທນ B ນີ້ໝາຍເຖິງໂບນ. ເວລາອາຈານເອົາເມົາສ໌ຄລິກໃສ່ນີ້ ພວກນ້ອງຈະເຫັນຕົວພາສາອັງກິດໂຜ່ຂຶ້ນມານຳ ເອີ້ນວ່າໂບນ ຕົວເຂັ້ມເນາະ ຄລິກປັບມັນກໍເຂັ້ມເລີຍ. ຢາກໃຫ້ມັນເປັນຕົວຂະໜາດໃຫຍ່ ດຽວນີ້ມັນມີເນາະ ເວລາເຮົາເອົາເມົາສ໌ຄລິກໃສ່ນີ້ ເຫັນໂລດວ່າດຽວນີ້ປັດຈຸບັນມັນເປັນຂະໜາດ 12 ແຕ່ຖ້າເຮົາຢາກໃຫ້ມັນເປັນຂະໜາດໃຫຍ່ ເຮົາກໍມາເລືອກສະເລັກໄວ້ກ່ອນ ແລ້ວກໍມາຄລິກໃສ່ນີ້ ນີ້ກໍໄດ້ເນາະ ເອີ້ນວ່າ increase ຕົວນີ້ມັນເພີ່ມຂຶ້ນ increase font size ຫຼືວ່າຄອນໂທນ S ຄອນໂທນໂດລາເນາະ ເປັນການເພີ່ມຂຶ້ນ. ອາຈານຄລິກໃສ່ບ່ອນຕົວ A ນີ້ ເພີ່ມຂຶ້ນນີ້ ເຫັນບໍ່? ເພີ່ມຂຶ້ນຂະໜາດໃຫຍ່. ບາດນີ້ຂະໜາດທີ່ເທົ່າໃດ ມັນຈະໂຊໃຫ້ເຮົາເຫັນຢູ່ບ່ອນນີ້ ຫຼືເຮົາມາເລືອກຢູ່ນີ້ກໍໄດ້ເນາະ ແລ້ວແຕ່. ນີ້ເວລາພວກນ້ອງພິມບົດຄົ້ນຄວ້ານີ້ ອາຈານຈະມາເລືອກເບິ່ງວ່າພວກນ້ອງພິມຕາມຟອນບໍ່ ເພາະວ່າຢູ່ໃນບົດອັນຕ່າງໆເນາະ ຕົວຢ່າງວ່າຢູ່ໃນບົດທົດສອບ ບົດທົດສອບອັນນີ້ຊະ ມັນມີການແນະນຳເດ້ວ່າໃຫ້ໃຊ້ຟອນຫຍັງເນາະ ໃຫ້ໃຊ້ຟອນຫຍັງ ແລ້ວກະຂະໜາດເທົ່າໃດເນາະ ຈະເຫັນຟອນ ແລ້ວກະມີຂະໜາດພ້ອມເນາະ. ຕົວຢ່າງວ່າເນາະ ອາຈານຈະແນະນຳເນາະ ຫຼືວ່າເອົາຕົວທີໜຶ່ງ ລັກສະນະຄືກັນເນາະ ພວກນ້ອງເນາະ ນີ້ເຫັນບໍ່? ພວກນ້ອງຈະສັງເກດເຫັນຢູ່ບ່ອນວ່າຂໍ້ແນະນຳ ບົດທົດສອບ 2 ສົມມຸດວ່າ ຈົ່ງນຳໃຊ້ຟອນໄຊເສດຖາ OT ເນາະ ຟອນທາມນິວໂຣມັນ ແລ້ວກະຟອນໄຊນີ້ 12 ພິມເອກະສານເນາະ ແລ້ວ ພິມຕາມນີ້. ສົມມຸດວ່າມາຮອດນີ້ປຶບ ພວກນ້ອງເຮັດຕົວເນີງໄວ້ເນາະ ແລ້ວມາຮອດນີ້ເປັນຕົວເຂັ້ມ ແລ້ວພວກນ້ອງກໍໃສ່ຕົວເຂັ້ມໄວ້ ເວລາອາຈານຄລິກໃສ່ມັນກໍຈະເຫັນແລ້ວເນາະ. ສົມມຸດວ່າເຮົາມາເບິ່ງຕົວເນີງ ຄັນນີ້ມາເປັນການຂຽນໜັງສືເນີງ ມັນຈະເຫັນລາຍງານຢູ່ບ່ອນນີ້ວ່າເປັນຕົວເນີງນະ. ຕົວນີ້ມັນເປັນ PDF ໄຟລ໌ ມັນແປງບໍ່ໄດ້ລະນະ. ນີ້ພວກເຮົາກໍໄປພິມຕາມນີ້ໃຫ້ເຫັນ ຄະນິດສາດຕາມນີ້. ເປັນຈັ່ງໃດ ພໍຟັງໄດ້ຢູ່ເນາະ? ໄດ້ຢູ່ອາຈານ. ໄດ້ຢູ່ອາຈານ. ຖ້າເປັນອັນກໍລະນີເປັນເສັ້ນເດ? ໂອເຄ ເປັນເສັ້ນ ເປັນເສັ້ນ ໄດ້ ບໍ່ມີບັນຫາ. ເສັ້ນ ເປັນເສັ້ນ ເປັນຕາຕະລາງບໍ່ ຫຼືວ່າເປັນເສັ້ນ ເປັນເສັ້ນຊື່ ເປັນເສັ້ນຫຍັງວະ? ເສັ້ນຫຍັງວະ? ເສັ້ນເມັດເຂົ້າອີ່ຫຍັງປະມານນີ້ນະ. ໂອເຄ ໄດ້. ນີ້ ສ່ວນຫຼາຍນີ້ອາຈານໃຊ້ຕົວນີ້ເນາະ ແລ້ວກໍມາແຕ້ມເອົາເນາະ ມາເອົາຢູ່ອັນ Insert ແລ້ວກໍມາ Shape ແລ້ວກໍເອົາຕົວນີ້ມາດຶງໄປ ແລ້ວກໍມາ ອັນນີ້ລາກອອກມາແລ້ວ. ຫຼັງຈາກນັ້ນເຮົາກໍມາ format ມັນ ຈະມາອັນນີ້ກ່ອນ Layout Option ນີ້ກ່ອນເນາະ ເພາະວ່າເວລາເຮົາເອົາມານີ້ ມັນເຮັດໃຫ້ເອກະສານເຮົານີ້ຍະອອກຈາກກັນ ຫຼືວ່າແຕກອອກຈາກກັນ. ຫຼັງຈາກນັ້ນເຮົາກໍມາ format ເນາະ ມາ format ມັນອີກວ່າເສັ້ນຂອງເຮົານີ້ມັນນ້ອຍໂພດເນາະ format ປ່ອນໃຫ້ມັນເປັນເສັ້ນສີດຳບໍ ມາຄລິກຂວາໃສ່ແລ້ວມາ format shape ນີ້ ມັນກໍຈະມີລາຍງານໃຫ້ເຮົາເຫັນວ່າ color ໃນປັດຈຸບັນເສັ້ນຕົວນີ້ ມັນຈະເປັນສີຟ້າໆໜ້ອຍໜຶ່ງ. ເຮົາຢາກໃຫ້ເປັນສີດຳ ກໍກົດໃສ່ ຢາກເພີ່ມຂະໜາດໃຫ້ມັນເປັນໃຫຍ່ຂຶ້ນ ກໍມາກົດໃສ່ນີ້ ເພີ່ມຂະໜາດປະມານ 1.25 ແລ້ວກໍປິດໄປນະ. ອັນນີ້ຄືເອົາແກນນອນຕົວນີ້ເນາະ. ບາດນີ້ເຮົາຢາກໄດ້ແກນຕັ້ງເດ້ ອາຈານກໍມາ copy ຕົວນີ້ມາອີກເນາະ ແລ້ວກໍ flip ຕົວນີ້ມາ ຫຼືວ່າປິ່ນເນາະ ແປງເອົານະ ຢູ່ນີ້ນະ. ນີ້ເປັນລະບົບເສັ້ນເຄົ້າລະ. ບາດນີ້ສົມມຸດວ່າອາຈານເອົາແຕ້ມເສັ້ນສະແດງເນາະ ແຕ້ມເສັ້ນສະແດງ ອັນນີ້ລະບົບເສັ້ນເຄົ້າສາມາດແຕ້ມໄດ້ອີກນະ. ບາງເທື່ອອາຈານກໍຕັດ ຄັດໄປຕັດຢູ່ເພຈພຸ້ນເນາະ ຫຼືວ່າສາມາດຂຽນເປັນວົງມົນບໍ ສົມມຸດ insert ແລ້ວກໍເອົາຢູ່ນີ້ເປັນວົງມົນ. ເບື້ອງຕົ້ນມັນຈະເປັນມືດໆແບບນີ້ກ່ອນ background ຂອງມັນ. ຫຼັງຈາກນັ້ນເຮົາກໍມາ format ມັນ format ໃຫ້ມັນເປັນອັນນັ້ນ ປ່ຽນເສັ້ນນີ້ມັນເປັນເສັ້ນສີດຳ ແລ້ວກະບໍ່ໃຫ້ມັນມີພື້ນເນາະ no fill ນີ້ກໍໄດ້ ຄລິກມານີ້ເນາະ ບໍ່ໃຫ້ມັນມີ ບໍ່ໃຫ້ມີສີພື້ນ ເອົາມີແຕ່ເສັ້ນຂອບນະ. ເຈົ້າຈະວົງມົນໃຈກາງ 00 ບໍ ລັດສະໝີເທົ່າໃດກໍວ່າໄປເນາະ. ແລ້ວວົງມົນຕົວນີ້ຍັງບໍ່ທັນມົນຄັກ ເຮົາກໍແຕ່ງເອົາຢູ່ນີ້. ອັນນີ້ເປັນການແຕ້ມຮູບ ງ່າຍບໍ່? ພວກນ້ອງເຫັນອາຈານເຮັດລະ ຢາກໃຫ້ພວກນ້ອງສຳຜັດຕົວຈິງເນາະ ສຳຜັດຕົວຈິງ ອາຈານຈະເຮັດຫຼາຍໆບົດທົດສອບໃຫ້ນັກສຶກສາລອງໄປຮຽນແຕ້ມ ຮຽນຝຶກຫັດເບິ່ງເນາະ. ຫຼັງຈາກນັ້ນກໍເຊບ ແລ້ວກໍສົ່ງມາທາງ WhatsApp ໃຫ້ອາຈານ ອາຈານຈະດາວໂຫຼດມາເກັບຄະແນນໄວ້ເນາະ. ນອກເໜືອຈາກນີ້ຍັງມີຫຼາຍຢ່າງເນາະ ຍັງໃຊ້ບໍ່ທັນໝົດເທື່ອນີ້ ບໍ່ໄດ້ສ່ວນໜຶ່ງເນາະ. ບາດນີ້ນີ້ ສົມມຸດເຮົາຢາກລະບາຍສີໃສ່ເນາະ ອາຈານຈະຄັດອອກໄປ ອາຈານຊິລອງຕັດຈາກນີ້ໄປເນາະ ອາຈານຈະ print screen ໄປ ຈະມາຫາ print screen ນີ້ຈະມີຮູບພວກນ້ອງໄປນຳເລີຍ. ຈະມາເປີດໂປຣແກຣມຕົວນີ້ຂຶ້ນມາອີກ Paint ຕົວນີ້ Paint ຕົວນີ້ ແລ້ວຈະມາຕັດຢູ່ນີ້ ອາຈານຈະໃສ່ສີເນາະ ຈະເອົາສີເຫຼືອງນີ້ແຫຼະໄປໃສ່ເນາະ ອອກຊະນີ້ ເອົາປະມານນີ້ກ່ອນ ສີເຫຼືອງໃສ່. ສົມມຸດວ່າຢູ່ນີ້ຢາກໃສ່ສີອື່ນ ສີສົ້ມບໍ ເອົາໃສ່ ສີຂຽວ ສີມ່ວງບໍ ສີຫຍັງ. ບາດນີ້ເຮົາຢາກເອົາໄປໃສ່ເວີດ ເຮັດແນວໃດ? ເຮົາກໍຕັດອອກເນາະ ຕັດອອກໄດ້ ມັນສາມາດຕັດຕໍ່ແຕ່ງເຕີມຢູ່ນີ້ໄດ້ໝົດ ຮູບອັນນີ້ນະ. ໝາຍຄວາມວ່າ ສົມມຸດອາຈານຢາກໃຫ້ແກນນີ້ມັນຫຍໍ້ເຂົ້າ ມັນສັ້ນກວ່າເກົ່າ ຕ້ອງດີລີດອອກ ກໍເອົາຕົວນີ້ຫຍັບເຂົ້າມາຕໍ່ໄດ້. ເຊັ່ນມັນຂາດອັນນີ້ ເຮົາກໍເອົາສອງຂີດໄດ້ ສອງຂີດເຂົ້າມາໄດ້ ເປັນສອງຂີດ ແຕ່ວ່າມັນຈະບໍ່ທ່ຽງ ຂີດ ພັບເຂົ້າມາ. ຫຼືວ່າເຮົາຢາກແຕ້ມກ່ຽວກັບອັນນ່າ ຮູບຕ່າງໆຕັດກັນຈັ່ງຊີ້ນະເນາະ. ມັນກໍສາມາດອັນນ່າແຕ້ມໄດ້ຫຼາຍຢ່າງ. ກຸ່ມຕັດກັນ ເອົາຕົວນີ້ ເຫັນບໍ່ ທິດສະດີກຸ່ມທີ່ເຮົາຮຽນມາ ກຸ່ມມັນມີອົງປະກອບຢູ່ໃນແຜ່ນວາດຂອງແວ່ນອອຍເລີ. ສົມມຸດວ່າຕັດໄປ ຕັດໄປໃນເວີດຂອງເຮົານີ້ ເຮົາຈະເອົາຕົວນີ້ກ່ອນ ເອົາຕົວກຸ່ມນີ້ບໍ ກຸ່ມນີ້ໄປກ່ອນກໍໄດ້. ຈະເອົາອັນນີ້ມານີ້ເນາະ ມັນຈະຕັດຖືກວົງໝົດ. ຫຍໍ້ ໄປລະ ເປັນແຕ້ມບໍ່ ຜ່ານມາຂອງເຮົານີ້ ເຄີຍບໍ່? ຄືຊິຍັງບໍ່ທັນເຄີຍເນາະ. ຕົວນີ້ມັນມີອັນນີ້ໄປນຳ ມັນດຶງອອກ. ເອົາໄປໄດ້ ສົມມຸດເຮົາເອົາສ່ວນນີ້ໄປກ່ອນ ກັອບປີ້ໄປເວີດນີ້ເນາະ ແຕ່ງໃຫ້ ມັນກໍຈະມາແບບນີ້. ສາມາດຍືດໄດ້ ສາມາດຂະຫຍາຍໄດ້ ຫຼືວ່າຫຍໍ້ເຂົ້າມາ. ເປັນຈັ່ງໃດ ພໍຟັງໄດ້ຢູ່ເນາະ? ໜ້າສົນໃຈຫຼາຍຢ່າງບໍ່? ໜ້າສົນໃຈ ຫຼາຍຢ່າງເຕີບ. ແລ້ວເຮັດຈັ່ງໃດເຮົາຊິເຮັດເປັນ ແລ້ວແມ່ນເບິ່ງຕາມຄູ່ທົດສອບເນາະ. ເຮົາໄປເຮັດເລັກເຈີກ່ອນໜ້ອຍ. ລົງມືເຮັດບໍ່ອາຈານ? ຮະ? ອັນນີ້ກໍ ລົງມືເຮັດບໍ່ອາຈານ ສຳຄັນ. ແມ່ນໆໆ ສຳຄັນ ຕ້ອງລົງມືເຮັດຕົວຈິງ. ເຮັດຕາມອັນ ຕາມບົດທົດສອບທີ່ມັນມີແຫຼະ. ແລະ ນອກເໜືອຈາກບົດທົດສອບແລ້ວ ພວກນ້ອງສາມາດຮຽນຮູ້ໃນ Microsoft Word ນັ້ນ ຮຽນຮູ້ໄປນຳນະ ເພາະວ່າບາງເທື່ອນີ້ເຮົາຮຽນນຳຄູອາຈານແລ້ວ ເຮົາຍັງສາມາດຮຽນນຳ YouTube ບໍ ນຳສື່ຕ່າງໆ. ດຽວນີ້ມັນມີຫຼາກຫຼາຍໃນການຮຽນນະ ໃນການຮຽນ. ບໍ່ທັນເມື່ອຍປານໃດຕິ ນັ່ງຟັງນີ້? ຍັງອາຈານ. ຍັງຫຼາຍຢ່າງເນາະ ທີ່ວ່າເຫັນ ຕໍ່ໄປນີ້ມັນຈະເຫັນ ນີ້ຂະໜາດໃຫຍ່ ຂະໜາດ 18. ສົມມຸດເຮົາຢາກໃຫ້ມັນເນີ້ງ ເຮົາກໍຄລິກໃສ່ນີ້ ມັນຈະມີຢູ່ເນາະ ອີຕາລິກນີ້ເນາະ ອີຕາລິກ ຫຼືວ່າ Control I ມັນຈະໂຜ່ຕົວນີ້ມາໃຫ້ເຫັນ ຫຼືວ່າມີຂີດກ້ອງອີກເນາະ ອັນເດີລາຍນີ້ ຂີດກ້ອງ ຂີດກ້ອງ. ຳສັ່ງທີ່ອາຈານ ໃຫ້ມັນໜຶ່ງ ມີເຂັມພ້ອມ ຂີດກ້ອງພ້ອມ ເວລາພວກນ້ອງສົ່ງມາ ອາຈານເອົາເມົາສ໌ມາຄລິກໃສ່ນີ້ປຶບ ຈະໂຊຕົວນີ້ລະ ເຫັນລະ ເຫັນຕົວນີ້ໂລດວ່າພວກນ້ອງປະຕິບັດຖືກຕ້ອງ ເຂົ້າໃຈເນາະ? ບາງເທື່ອນີ້ມີແຕ່ໜຶ່ງເນາະ ມີໜຶ່ງ ແລ້ວມີຂີດກ້ອງ ແຕ່ວ່າຍັງບໍ່ເຫັນມີເຂັມ ເຫັນບໍ່? ມັນກໍຈະບໍ່ໂຜ່ຂຶ້ນມາຢູ່ໃນປຸ່ມອັນນີ້ເນາະ. ຄັນຖ້າວ່າພວກນ້ອງຄລິກໃສ່ແລ້ວ ມັນຈະເຫັນ ເວລາເຮົາເອົາເມົາສ໌ນີ້ມາຈີ້ໃສ່ ຫຼືວ່າມາຄລິກໃສ່ບ່ອນແຖວນີ້ ມັນຈະເຫັນຢູ່ນີ້ຂຶ້ນມາໂລດ. ໂອ້ ນັກສຶກສາປະຕິບັດຖືກຕ້ອງຕາມມັນທີ່ຢາກໄດ້ ຄວາມໝາຍແບບນີ້ນະເນາະ. ສະນັ້ນ ການພິມເອກະສານນີ້ບາງເທື່ອມັນສຳຄັນນະ ບາງເທື່ອເຮົາຈົບໄປແລ້ວໄປພິມເອກະສານ ໃບຄຳຮ້ອງ ໃບສະເໜີຕ່າງໆນະ ເຮັດຈັ່ງໃດໄດ້ພິມໃຫ້ມັນຖືກຕ້ອງຕາມຫຼັກໄວຍາກອນ ແລະ ເວລາຟໍແມັດ ຈັດສັນຕົວໜັງສື ເພື່ອວ່າໃຫ້ຄົນອ່ານແລ້ວມັນອ່ານງ່າຍ ອ່ານເຂົ້າໃຈງ່າຍ ແລ້ວກະເຮົາມາເບິ່ງເອກະສານປຶບ ມັນກໍບໍ່ສັບສົນ ໜ້າຕາເອກະສານເປັນໜ້າຈັບອົກຈັບໃຈ ຢາກອ່ານວ່າຊັ້ນຊະ. ບາງເທື່ອເຮົາເຫັນເອກະສານຂຽນຫຍຸ້ງໆແດ່ ຂຽນຕົກໃຕ້ຕົກເໜືອຢູ່ ຜູ້ອ່ານກໍບໍ່ຢາກອ່ານ ແມ່ນບໍ່ ມະນີຈັນ? ສິ່ງທີ່ເຮົາອ່ານນະວະນິຍາຍບໍ ອ່ານບົດອັນເອີ້ນວ່າປຶ້ມເລື່ອງຕ່າງໆ ເຮົາກໍຢາກອ່ານແບບ ອັນວ່າ ໜັງສືຕົວນີ້ມັນຄືວ່າງາມແທ້ ຢາກອ່ານຊີ້ນະ. ມັນກໍເປັນສິລະປະອັນໜຶ່ງທີ່ດຶງດູດຈິດໃຈຂອງເຮົາ. ນອກເໜືອຈາກນີ້ເດ ຍັງຢາກຮູ້ຫຍັງອີກບໍ່? ຄິດບໍ່ອອກເທື່ອບໍ່ຕອນນີ້? ນີ້ເອີ້ນວ່າແມ່ນອາຈານອະທິບາຍຢູ່ນີ້ແມ່ນເອີ້ນວ່າເປັນການນຳໃຊ້ຢູ່ໃນ Microsoft Word ສ່ວນໜຶ່ງ ແຕ່ບໍ່ທັນໝົດເທື່ອເດ້. ຍັງຫຼາຍເນາະ ຍັງຫຼາຍ. ເຮົາຄ່ອຍໆໄປ ຄ່ອຍຟັງໄປເນາະ. ຈະເອົາບາດດຽວນີ້ມັນກໍຮັບບໍ່ທັນວ່າຊັ້ນຊະເນາະ. ຄ່ອຍໄປ. ການແຕ້ມຮູບເນາະ ການຈັບຕ່າງໆ ການສ້າງຕາລາງກໍມີອີກເນາະ. ສ້າງຕາລາງ ສົມມຸດວ່ານີ້ຕາລາງຂອງເຮົານີ້ເນາະ ຕາລາງ ຢາກສ້າງຕາລາງນີ້ ເຮົາກໍມີມານີ້ Insert ນີ້ເນາະ Table ຕາລາງຂອງເຮົານີ້ຈະໃຫ້ມັນມີຈັກແຖວຈັກຖັນ ເຮົາກໍສ້າງມາເນາະ ມີຈັກແຖວຈັກຖັນ ສ້າງມາ. ແລ້ວສ່ວນຫຼາຍນີ້ເຂົາເຈົ້າຈະໃສ່ວ່າອັນນີ້ເປັນລຳດັບເນາະ ລາຍການກໍວ່າໄປ ຊື່ນາມສະກຸນບໍເນາະ. ແຕ່ສ່ວນຫຼາຍນີ້ຕາລາງນີ້ເຂົາເຈົ້າສ້າງຢູ່ Word ມີບໍ່? ມີ. ແຕ່ຖ້າວ່າຕາລາງມີການຄິດໄລ່ ເຂົາເຈົ້ານິຍົມໃຊ້ຢູ່ໃນ Excel ເພາະວ່າປ້ອນຂໍ້ມູນໄປແລ້ວ ເຂົາຈະໃຊ້ສູດ Excel ຄິດໄລ່ເລີຍ ໂດຍທີ່ເຮົາບໍ່ໃຊ້ຈັກຄິດໄລ່ມາບວກໆໆຢູ່ເນາະ. ເນາະ ແປັບໜຶ່ງນະ. ເຫັນເນາະ ຢູ່ໃນຕາລາງນີ້ເຮົາກໍສາມາດເພີ່ມຢູ່ໃນນີ້ເນາະ. ນະ ປັດຈຸບັນນີ້ມີຕາລາງນີ້ມັນມີໜຶ່ງ ສອງ ສາມ ສີ່ ຄໍລັມ. ເຮົາຈະເພີ່ມມາທາງເບື້ອງນີ້ ເຮົາກໍມີຕົວນີ້ເນາະ ມັນຈະບວກ ເລກບວກວົງກົມນີ້ ຄລິກມາກໍເພີ່ມມາ ເພີ່ມມາ ແຕ່ວ່າມັນຈະມີຂະໜາດເທົ່າກັບຕາລາງໂຕນີ້ນີ້. ຖ້າເຮົາມາຄລິກໃສ່ນີ້ ຄລິກໃສ່ນີ້ ມັນກໍຈະຂະຫຍາຍຈາກຫ້ອງກວ້າງໆຕົວນີ້ ເຂົ້າໃຈບໍ່? ຕົວເມື່ອກີ້ອາຈານຄລິກໃສ່ນີ້ແມ່ນອັນ ມັນເພີ່ມໄດ້ຫ້ອງນີ້ເນາະ ມັນກໍຈະມີຂະໜາດເທົ່າກັນ ຄວາມກວ້າງຂອງນີ້ນະ. ແຕ່ຖ້າມາຄລິກໃສ່ນີ້ແມ່ນນີ້ ຂະຫຍາຍກວ້າງສ່ຳຕົວນີ້ໂລດເດ້. ເຫັນບໍ່? ກວ້າງສ່ຳຕົວນີ້ ເຫັນບໍ່? ເຂົ້າໃຈໄດ້ບໍ່? ດ້ານແຖວບັດນີ້ ແຖວຄືກັນເນາະ ແຖວກໍຄືກັນ. ແຖວໃນສ່ວນຫຼາຍເຂົາເຈົ້າຈະມັກ Enter ລົງໄປເລີຍ ໂດຍເອົາເມົາສ໌ນີ້ ຕົວກະພິບ ຕົວກະພິບຕົວນີ້ເນາະ ຕົວເຄີເຊີນີ້ນະ ຕົວທີ່ມັນເຕັ້ນແມັບໆໆຢູ່ນີ້ ນີ້ນະ ຄືຕົວ I ນີ້ເນາະ. ເວລາເຂົາເຈົ້າມາຄລິກໃສ່ບ່ອນນີ້ເນາະ ສົ້ນຂອງຕາລາງ ໃກ້ໆກັບບລັອກນີ້ ກົດ Enter ປັບ ມັນຈະເພີ່ມໂອໂຕ້ໃຫ້ເຮົາເລີຍ. ຫຼືວ່າ ຈະມີການເຂົ້າມາຫາ insert ເນາະ insert ນີ້ insert ເນາະ ເຂົ້າມາ ມັນຈະມາ insert ອັນນະ table ນີ້ ຈະ insert row ບໍ່ ຫຼືວ່າ insert ອັນນະ ຖັນ ຫຼືວ່າແຖວ ມັນຈະມີເນາະ number of column ດຽວນີ້ມີຫ້າຖັນ number of row ນີ້ເຮົາເພີ່ມໄດ້ນີ້ ເພີ່ມຕົວນີ້ໄດ້ ວ່າຈະໃຫ້ມັນເພີ່ມຈັກແຖວ number of row ນີ້ໝາຍເຖິງຈຳນວນແຖວ number of column ໝາຍເຖິງຈຳນວນຖັນ ຫຼືວ່າບໍ່ຢາກເຂົ້ານີ້ ມັນສັບສົນ ເຂົ້າໂປຣແກຣມ ເຂົ້າເມນູນີ້ ເຮົາກໍເລີຍມານີ້ເລີຍເນາະ enter ທັບໆ ລົງໄປເລີຍ ຫຼືມີວິທີໜຶ່ງ ມີວິທີໜຶ່ງ ເຂົາເຈົ້າຈະ select ເນາະ ເລືອກອັນນີ້ ແລ້ວກໍມາຄລິກຂວາໃສ່ double click ໃສ່ເນາະ ແລ້ວກໍມາ insert ເຂົ້າໄປ ແລ້ວມັນຈະອອກມາ insert ເຂົ້າໄປ ຫຼືວ່າ copy ແລ້ວແຕ່ເນຍ ເຮົາຈະເພີ່ມ ຢາກເພີ່ມເຂົ້າໄປ ຫຼືວ່ານີ້ ເວລາເຮົາມາເນາະ insert ເຂົ້າໄປ insert table ດຽວນີ້ມັນ ເວລາຄລິກໃສ່ insert insert ກໍຄືແຊກນະ ຖ້າສົມມຸດວ່າເຮົາຢາກແຊກຢູ່ ມັນຈະບອກວ່າແຊກລົງລຸ່ມບໍເນາະ ແຊກອັນນີ້ below ນີ້ລົງລຸ່ມ ແຊກຂຶ້ນເທິງບໍ ແລ້ວແຕ່ເນາະ ຫຼືວ່າອັນນີ້ມັນ insert ທາງ column ໄປທາງຊ້າຍທາງຂວາ ສົມມຸດເຮົາເອົາປຸ່ມນີ້ ມັນກໍຈະຍາວລົງມາອີກ ແລ້ວຕາລາງກໍເພີ່ມລົງມາອີກ ຖ້າເຮົາຄລິກໄປແລ້ວ insert ອີກເນາະ ຄລິກໄປແລ້ວ insert ອີກອັນໜຶ່ງ insert table ອີກ ມັນກໍຈະ ອັນນ່າ ແຊກໃຫ້ເຮົາອີກຄອມໜຶ່ງເນາະ ນີ້ ມັນກໍເພີ່ມໄປ ເພີ່ມໄປ ຕົກມາພີ້ ຫຼາຍແຖວເນາະ ແຕ່ບາງຄົນນີ້ເຂົາເຈົ້າກໍຄລິກໃສ່ເນຍ enter ໄປເທື່ອລະແຖວ ເທື່ອລະແຖວກໍໄດ້ ມັນກໍເພີ່ມມາ ເພີ່ມມາ ພໍໄດ້ເນາະ. ແລະ ນອກຈາກນີ້ເຮົາຍັງມີອັນການສ້າງ text box ເນາະ ການສ້າງ text box ນີ້ ເຮົາພິມຢູ່ໃນ text box ໝາຍຄວາມວ່າ ເຮົາຈະມີການເລືອກບລັອກອັນນີ້ອອກມາ ບາງເທື່ອນີ້ສິ່ງທີ່ເຮົາພິມນີ້ນະ ມັນອາດຈະມີ text box ນີ້ ເຮົາເລືອກເອົາ text box ນີ້ກ່ອນ ສົມມຸດວ່າເຮົາພິມ text box ນີ້ ບາງເທື່ອອາດຈະມີການພິມ ແລ້ວກໍຍ້າຍໄປຍ້າຍມານີ້ນະ ຍ້າຍໄປຍ້າຍມາ ສົມມຸດວ່າເວົ້າເລື່ອງ text box ຮູບພາບ ສົມມຸດເນາະ ຮູບພາບ ພາບທີ ຫຼືວ່າຮູບທີໜຶ່ງ ສົມມຸດອັນນີ້ນະ ເຮົາຢາກໃຫ້ມັນຢູ່ກາງກໍໄດ້ ເຮົາຢາກໃຫ້ຕົວນີ້ຢູ່ກາງກໍໄດ້ເນາະ ເຮົາກໍມາກົດໃສ່ center ຢູ່ກາງ ເຮົາກໍສາມາດ ອັນນ່າ ສາມາດຈັດໄດ້ເນາະ ສົມມຸດວ່າ text box ອັນນີ້ນີ້ ເຮົາຢາກໃຫ້ມັນມີບລັອກອື່ນເພີ່ມ ເຮົາກໍ copy ຍ້າຍອອກ ຍ້າຍອອກ ຍ້າຍໄປຍ້າຍມາໄດ້ ອັນນີ້ນະ ແລ້ວກໍສາມາດໝູນໄດ້ອີກ ໝູນໄດ້ອີກເນາະ ແບບນີ້ ສາມາດໝູນໄດ້ອີກ text box ບາງເທື່ອເຮົາເອົາໄປ ອັນນ່າ ຂຽນການອະທິບາຍແບບຊີ້ນະ ເນາະ ຖ້າໝູນມາແບບນີ້ ແລ້ວແຕ່ໝູນ ຕັ້ງແນວນີ້ກໍໄດ້ ເຫັນບໍ່? ຖ້າພວກນ້ອງຢາກເອົາ ອັນນ່າ ເສັ້ນນີ້ອອກເນາະ ກໍມາ format ມັນ format ເນາະ ຄລິກເປັນບລັອກແນວນີ້ ກໍມາ format format ປຶບ ເຮົາຈະເອົາວ່າ no fill no line ນີ້ມັນກໍບໍ່ມີ ບໍ່ມີພື້ນ ບໍ່ມີເສັ້ນ ມັນກໍຈະເປັນບລັອກທຽມຈັ່ງຊີ້ ເຫັນເປັນບລັອກນີ້ເປັນເສັ້ນທຽມອັນນີ້ນະ ແຕ່ເວລາເຮົາເອົາເຂົ້າມານີ້ແຫຼະເນາະ ມັນຈະບໍ່ເຫັນເສັ້ນເລີຍ ເນຍ ເວລາຄລິກອອກຈະບໍ່ເຫັນ ພໍເຂົ້າໃຈເນາະ? ເວລາເບິ່ງອັນນີ້ເຫັນຢູ່ ເປັນບລັອກຄອບເອົານະ ຮູບທີໜຶ່ງ ແຕ່ວ່າເວລາເຮົາຄລິກເມົາສ໌ອອກວົງນອກມັນນີ້ ມັນກໍຈະເຫັນຮູບອັນນີ້ ແຕ່ເມື່ອເວລາເອົາເມົາສ໌ມາໃກ້ໆ ມັນກໍຈະມີບລັອກຂຶ້ນມາ ສາມາດຍ້າຍໄປຍ້າຍມາໄດ້ເນາະ. ຍ້າຍໄປ ມັນຈະໄປນຳກັນໂລດບັດນີ້ ນີ້ເຫັນບໍ່? ອັນນີ້ກໍເອີ້ນວ່າ text box ການໃສ່ text box ເຂົ້າໄປໃນ Microsoft Word. ບັດນີ້ການແຊກ ນອກຈາກອັນນີ້ ເຮົາຍັງມີການແຊກ insert insert ແລ້ວມາ symbol ນີ້ insert ແລ້ວມາ symbol symbol ກໍຄືພວກເຄື່ອງໝາຍຕ່າງໆ ສັນຍະລັກຕ່າງໆ. ດຽວນີ້ເຮົາຢາກໄດ້ຮູບຫຍັງ ສົມມຸດວ່າ ມັນຈະຢູ່ນີ້ໝົດເນາະ symbol. ສົມມຸດວ່າຢາກໄດ້ລູກສອນພວກນີ້ນີ້ ກໍໄດ້ເນາະ. ສົມມຸດວ່າຢາກເອົາອັນກະດາວນີ້ຊະ ເຮົາກໍຄລິກໃສ່ນີ້ ແລ້ວກໍມາ insert close ອອກໄປ ມັນກໍມີກະດາວໂຜ່ຂຶ້ນມາ. ຢາກໃຫ້ມັນໃຫຍ່ ເຮົາກໍຕ້ອງໄດ້ເພີ່ມຂະໜາດຂຶ້ນມາອີກ. ເຫັນບໍ່? ຢາກໄດ້ຫຍັງ ເຮົາກໍມາ insert ການແຊກ symbol ຢາກໄດ້ຫຍັງກໍແມ່ນເລືອກເອົາເນາະ. ຕົວຢ່າງວ່າຢາກໄດ້ອັນຄອມພິວເຕີຕັ້ງໂຕະນີ້ ຄອມພິວເຕີຕັ້ງໂຕະ ກໍໃຫຍ່ຂຶ້ນເນາະ. ນີ້ ເຫັນບໍ່? ງ່າຍບໍ່ ມະນີຈັນ? ນີ້ແຫຼະ ມີແຕ່ວ່າແບບເວລາຝຶກຫັດນີ້ ອາຈານກໍຈະອະທິບາຍໃຫ້ພວກນ້ອງເຫັນ ແລ້ວກໍຈະໃຫ້ພວກນ້ອງພິມເນາະ. ສ່ວນຫຼາຍກໍຈະສົ່ງອັນເປັນກະດາດແພຣັກຕິກນີ້ອະທິບາຍ ແລ້ວພວກນ້ອງກໍພິມໄປພ້ອມ. ດີແທ້ນະ ດີແທ້ນີ້ ເວລາຖ້າພວກນ້ອງມີໂນ້ດບຸກ ອາຈານສົ່ງໄປປຶບ ພວກນ້ອງກໍຈະພິມ ແລ້ວກໍສາມາດແຊສະກຣີນໃຫ້ເຫັນເລີຍ. ຜູ້ໃດພິມແລ້ວກໍແຊໂລດເນາະ ຄືແບບນີ້ແຫຼະ. ຕົວຢ່າງວ່າພິມເອກະສານໄປ ພິມແບບນີ້ ພວກນ້ອງພິມນີ້ ອາຈານກໍສາມາດເຫັນໄດ້ເນາະ ແຊສະກຣີນຂຶ້ນມາ. ໂອເຄບໍ່? ອາຈານ ມື້ນີ້ ຊົ່ວໂມງນີ້ເຮົາພັກຜ່ອນກ່ອນເນາະ ຈັກໜ້ອຍອີກຮອດ 3 ໂມງ ອາຈານຊິສົ່ງ ພວກນ້ອງບໍ່ອອກກໍໄດ້ ມີແຕ່ພັກຜ່ອນຕອນປິດໄມປິດກ້ອງກ່ອນ ແລ້ວຈັກໜ້ອຍອາຈານຊິສົ່ງລິ້ງເກົ່ານີ້ ບໍ່ໃຫ້ພວກນ້ອງອອກເທື່ອ ເຂົ້າໃຈບໍ່? ອາຈານອອກສາຍໂທລະສັບໄດ້ບໍ່? ຮະ? ພວກນ້ອງຈະອອກກ່ອນກໍໄດ້ ແຕ່ວ່າອາຈານຊິສົ່ງລິ້ງເກົ່ານີ້ ແລ້ວຈຶ່ງເຂົ້າມາໃໝ່ກໍໄດ້ເນາະ ພວກນ້ອງເນາະ. ໂດຍ ໂດຍ. ອາຈານຊິສົ່ງ ພວກນ້ອງເຂົ້າມາຕາມລິ້ງເກົ່ານີ້ເດີ. ເຈົ້າ. ຕອນນັ້ນອາຈານບອກໃຫ້ສົ່ງໃຫ້ອາຈານຫັ້ນນະ ຊິສົ່ງເປັນ Word ຫຼືວ່າສົ່ງເປັນ PDF ອາຈານ? ອາຈານຊິສົ່ງສອງຢ່າງ ບົດທົດສອບນະ ມີ Microsoft Word ແດ່ ແລ້ວກໍ PDF ນຳ. ໂດຍ. ເພາະວ່າ PDF ນີ້ມັນຈະບໍ່ແຕກອອກເວລາພວກນ້ອງດາວໂຫຼດໄປ ຫຼືວ່າໄປເບິ່ງຢູ່ນຳໂທລະສັບ ເພື່ອໄປພິມຢູ່ຄອມ. ເຂົ້າໃຈບໍ່? ອາຈານຈະສົ່ງສອງໄຟລ໌. ເຂົ້າໃຈອາຈານ. ສົມມຸດວ່າເຮົາສົ່ງໃຫ້ອາຈານ ສົມມຸດວ່າອາຈານ ໂອ້ ພວກນ້ອງກໍສົ່ງສອງອັນ ພວກນ້ອງກໍສົ່ງເປັນ Word ນຳ ແລ້ວກໍອັນນ່າ PDF ນຳ. ພວກນ້ອງເຊບເປັນບໍ່? ເປັນ. ໂອເຄ ດີຫຼາຍ ຄັນເຊບເປັນ PDF ລະ ເພາະວ່າເວລາຄອມພວກນ້ອງກັບຄອມອາຈານນີ້ ເວີຊັນບາງເທື່ອມັນບໍ່ຄືກັນ. ພວກນ້ອງພິມຢູ່ພຸ້ນ ຢູ່ຄອມພວກນ້ອງພຸ້ນ ແຕ່ວ່າເວລາພວກນ້ອງສົ່ງມາ ອາຈານດາວໂຫຼດມາປຶບ ບາງເທື່ອນີ້ໄຟລ໌ມັນຈະແຕກອອກ ເຂົ້າໃຈເນາະ. ຄັນໄຟລ໌ Word ນີ້ມັນແຕກອອກແລ້ວ ອາຈານກໍມາເບິ່ງ PDF ໂອ້ PDF ຕົ້ນສະບັບຂອງນ້ອງເປັນອັນນີ້ເນາະ ມັນແຕກອອກ ອາຈານກໍຮູ້ແລ້ວວ່າມັນເປັນເວີຊັນມັນ ແຕ່ວ່າອາຈານກໍມາກວດຕາມອັນນ່າ ໂດຍ. Word ອັນນັ້ນ PDF ຫັ້ນນະເນາະ. ແຕ່ວ່າມີອັນວຽກ ອັນນ່າ ວຽກບ້ານ ຫຼືວ່າບົດທົດສອບນີ້ ຫຼັງຈາກເຮົາຮຽນອັນນ່າ ເລັກເຈີໄປກ່ອນເນາະ ແລ້ວຈຶ່ງຄ່ອຍເອົາກໍໄດ້ເນາະ ຫຼືວ່າຢາກໄດ້ແລ້ວບໍ່? ເມື່ອໃດຈຶ່ງເອົາກໍໄດ້ອາຈານ ຮຽນກ່ອນ. ເມື່ອໃດຈຶ່ງເອົາກໍໄດ້. ເປັນຈັ່ງໃດວິຊານີ້ ມ່ວນຢູ່ຕິ ຕາມວ່ານີ້? ຄັນເປັນກະມ່ວນອາຈານ ແຕ່ສຳລັບນ້ອງກະງົງໆ. ໂດຍ. ກໍຊິຄ່ອຍໆອະທິບາຍໄປເນາະ. ດີແທ້ນັກສຶກສາ ເວລາອາຈານອັນນ່າເລັກເຈີນະເນາະ ເພາະວ່າເລັກເຈີນີ້ອາຈານຕ້ອງໄດ້ເປີດ Microsoft Word ອັນນີ້ຂຶ້ນມານຳ ແລ້ວກໍຈະໄດ້ອັນນ່າ ເອົາເມົາສ໌ນີ້ຈີ້ໃສ່ວ່າປຸ່ມນີ້ໝາຍເຖິງຫຍັງ. ພວກນ້ອງອາດຈະຈົດ ສົມມຸດວ່າ insert ເນາະ ໝາຍເຖິງການແຊກ ມັນຈະມີການແຊກຮູບ ແຊກອັນຕາລາງ ແຊກຫຼາຍໆຢ່າງ. ຖ້າພວກນ້ອງຈົດ insert ໝາຍເຖິງການແຊກ ໄຟລ໌ນີ້ໝາຍເຖິງຫຍັງ design ໝາຍເຖິງຫຍັງ ມັນຈະມີປຸ່ມຍ່ອຍໆ ເວລາເຮົາຄລິກໃສ່ເນາະ ເຫັນບໍ່ ທີ່ຄືອາຈານໄດ້ຄລິກໃສ່ແລ້ວ ມັນຈະເຫັນປຸ່ມຍ່ອຍມັນໂຜ່ອອກມາ ເຮົາຈະຮູ້ຈັກການ ເຮົາຈະຈົດບັນທຶກໄວ້ເນາະ ເພາະວ່າຢູ່ໃນໜ້າຕາຂອງ Microsoft Word ທີ່ອາຈານຈະນຳສະເໜີຕໍ່ໄປນີ້ໃນເວລາ ສົ່ງເປັນ PowerPoint ໃຫ້ເລີຍ ເປັນບົດຮຽນໃຫ້ເລີຍ ເພື່ອວ່ານຳບໍ່ທັນ ເຂົ້າໃຈເນາະ? ໂອເຄ ໂດຍ ເອົາພັກຜ່ອນກ່ອນ ຖືວ່າມື້ນີ້ໃນຊົ່ວໂມງນີ້ມາຄົບເນາະ ມາຄົບເນາະ? ໂດຍ ໂດຍ ຄົບ. ຜູ້ໃດເປັນ ຈະເອົາເປັນຄະນະຫ້ອງນີ້ ຜູ້ໃດອະ? ຄູປະຈຳຫ້ອງພວກນ້ອງມີແລ້ວຫວາ? ອໍ ແຕ່ເພິ່ນບໍ່ທັນໄດ້ແຈ້ງ. ຍັງບໍ່ທັນໄດ້ແຈ້ງຫວາ? ຄະນະຫ້ອງເດ ໃຜຊິເປັນ? ຍັງບໍ່ທັນເລືອກ. ຮະ? ຍັງບໍ່ທັນເລືອກ. ອາຈານ ເອົາຄົນທີ່ຢູ່ໃນກຸ່ມຕົວແທນກໍໄດ້ອາຈານ. ຫວາ? ເອົາຄົນຜູ້ນັ້ນແຫຼະ ເພາະວ່າລາວຢູ່ໃນກຸ່ມຕົວແທນແລ້ວເດ. ສຸພາພອນບໍ່ໄດ້ຫວາ? ໂອ້ ອາຈານຫຼາຍບໍ່ເປັນ. ຈະເອົາສຸພາພອນ. ເລືອກເລີຍອາຈານ. ຫຼືວ່າມະນີຈັນ? ມະນີຈັນແຫຼະຄືສຸດອາຈານ. ໂອ້ ອັນນັ້ນສະນັ້ນ ນ້ອງແລ່ເດ? ອາຈານແລ່ວິໄລພ້ອມກໍໂອເຄອາຈານ. ໂອເຄເນາະ ເພາະມັນຕ້ອງມີສາມຄົນໃດ໋ ຄົນໜຶ່ງເປັນຫົວໜ້າ ແລະ ຮອງສອງຄົນ ຮອງໜຶ່ງ. ອາຈານ ຜູ້ທີສາມກໍຕ້ອງຜູ້ຊາຍເດອາຈານ. ແມ່ນ ຄວາມເທົ່າທຽມອາຈານ. ອັນນ່າ ພວກນ້ອງມີຊື່ລະຫວາ? ຊື່ອັນນ່າ ລາຍຊື່ນະ ອາຈານບໍ່ມີເລີຍ ເຮັດຈັ່ງໃດ? ສົ່ງໃຫ້ອາຈານໄດ້. ມີລາຍຊື່ຢູ່ອາຈານ. ໂອເຄ ສົ່ງອັນນ່າ ເປັນອັນໃຫ້ອາຈານ ອາຈານຊິພິມໄວ້ ເພື່ອເຊັກຊື່ຂຶ້ນຫ້ອງແຕ່ລະຄັ້ງ ແຕ່ລະຄັ້ງ ແລ້ວກະຊິເກັບຄະແນນໃຫ້ພ້ອມເລີຍເດ້ ຄະແນນຂຶ້ນຫ້ອງ. ພວກນ້ອງມາຂຶ້ນຫ້ອງ ສ່ວນຮ່ວມນຳອາຈານນີ້